ພີ ໃຜມາຫາວີ ຂໍພີຊີບຢ່າງສາດສາຍ ເລືອດທະຫານປາບມານແກວແດງປຸ້ນຊາດ ລັດທິອຸບາດພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລົບຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າສູ່ດົງສັດຕູ ປາບພວກ ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 4 ກັນຍາ 2025 ໃນເວລາ 5 ໂມງ ຖ່າຍທອດຈາກສະຖານີຟຣີລາວກາເວີເມັນທີ່ສະຫະລັດອາເມລິກາ. ເກາະຕິດປະເດັນການເມືອງລາວ, ເກາະຕິດປະເດັນປະຫວັດສາດການເມືອງລາວ, ປະຫວັດການເມືອງລາວໃນໄລຍະ 50 ປີ ຈົນເຖິງປັດຈຸບັນນີ້. ເຮົາຈະບໍ່ລົດລະ ແລະ ຈະບໍ່ປ່ອຍວາງກ່ຽວກັບປະຫວັດການເມືອງລາວ ເພາະມັນເປັນຄວາມເປັນຄວາມຕາຍຂອງພໍ່ແມ່ພີ່ນ້ອງປະຊາຊົນ ແລະ ຄວາມເປັນຄວາມຕາຍຂອງຊາດ. ພີ່ນ້ອງຫຼາຍຄົນກໍຍັງບໍ່ເຫັນຄວາມສຳຄັນໃນປະຫວັດການເມືອງລາວ, ຖືວ່າເປັນຂອງຫຼິ້ນ, ຖືວ່າເປັນລະຄອນສາກໜຶ່ງ, ເບິດແລ້ວເບິດໄປ, ຈົບແລ້ວຈົບໄປ. ມັນຈະຈົບດີຫຼືຈົບຮ້າຍບໍ່ກ່ຽວ. ດັ່ງນັ້ນແລ້ວ ຈຶ່ງເຮັດໃຫ້ປະເທດລາວຂອງພວກເຮົານີ້ກາຍເປັນປະເທດໜຶ່ງຂອງຫວຽດນາມ, ເປັນຫົວເມືອງຂຶ້ນຂອງຫວຽດນາມ ແລະ ບໍ່ມີໃຜອອກມາທວງຖາມ. ຄົນລາວທັງປະເທດ 99 ເປີເຊັນ ບໍ່ມີໃຜທວງຖາມເອົາສິດທິ ແລະ ອະທິປະໄຕຂອງຄວາມເປັນລາວຄືນມາ, ບໍ່ມີ. ມີແຕ່ໃນໜ່ວຍສາມເຫຼົ່າທັບທະຫານກ້າເທົ່ານັ້ນ ທີ່ທວງຖາມກັນມາຕະຫຼອດ 10 ກວ່າປີແລ້ວພີ່ນ້ອງ, ໂດຍອີງໃສ່ຄວາມເປັນຊາດ, ຄວາມເປັນເອກະລາດ, ຄວາມເປັນປະຊາທິປະໄຕ ໃນໂຄງການ 18 ຂໍ້ ລາວລວມລາວ ໃນວັນທີ 11 ກຸມພາ 1973 ເປັນຕົ້ນ. ໃຜຢາກຈະຄິດ, ໃຜຢາກຈະທຳແນວໃດກໍແລ້ວແຕ່, ແຕ່ໃນຟຣີລາວກາເວີເມັນ ຫຼື ສາມເຫຼົ່າທະຫານກ້າ ເຮົາຈະຍຶດໝັ້ນຢູ່ໃນສົນທິສັນຍາວຽງຈັນ 1973 ເທົ່ານັ້ນ, ເຊິ່ງເປັນສັນຍາອັນທີ່ສຳຄັນ, ສັນຍາທີ່ຟື້ນຟູຊາດ, ສັນຍາທີ່ຟື້ນຟູຄົນລາວ, ສັນຍາທີ່ເສລີພາບຂອງລາວຂອງພວກເຮົາ. ໃນປີ 1977 ລາວໄດ້ຕົກເປັນຫົວເມືອງຂຶ້ນຂອງແກວ, ລາວໄດ້ຕົກເປັນຫົວເມືອງຂຶ້ນຂອງຫວຽດນາມຕາຍຕົວ, ເຊິ່ງມີຜູ້ນຳສູງສຸດຄືໄກສອນ ພົມວິຫານ ທີ່ຢູ່ເບື້ອງຫຼັງເຫດການທຸກເຫດການ ເພື່ອຊັບຊ້ອນການເມືອງ, ເພື່ອປັບແປງ, ເພື່ອປັບປ່ຽນການເມືອງ ຈາກລັດທິເສລີປະຊາທິປະໄຕ ເຂົ້າສູ່ລະບອບຄອມມູນິດສັງຄົມນິຍົມ ແລະ ເພື່ອກ້າວໄປເຖິງຄວາມສຳເລັດຂອງຫວຽດນາມ ທີ່ມີແນວຄິດ ແລະ ແຜນການຈະຍຶດຄອງລາວ. ລາວຈົບລົງໃນ 1977 ມີແຄ່ແຕ່ຊື່, ມີແຄ່ແຕ່ຊື່ວ່າລາວເທົ່ານັ້ນ. ແຕ່ຄົນລາວໃນປະເທດລາວບໍ່ເຄີຍໄດ້ຮັບກຽດຂອງຄົນລາວ. ທຸກຄົນຕ້ອງຢູ່ພາຍໃຕ້ການກົດຂີ່, ການໜີບເຕັງຂອງລັດຖະບານ ສປປ ລາວ. ມືຊີ້ ຕີນຊີ້ ປາກສັ່ງ, ພໍ່ແມ່ພີ່ນ້ອງປະຊາຊົນທັງປະເທດຕ້ອງປະຕິບັດ. ຖ້າໃຜບໍ່ປະຕິບັດ ຈະຕ້ອງຖືກຈັບກຸມ, ຫາຍສາບສູນ, ຈຳຄຸກ, ທໍລະມານ ເຖິງແກ່ຄວາມຕາຍ. ນີ້ຄື ຄົນລາວທັງປະເທດກົວ ກົວກັບຄວາມເຈັບ ກົວກັບຄວາມຕາຍ ທີ່ເວລາຖືກຈັບກຸມຄຸມຂັງ ກົວກັບການທໍລະມານ ຈຶ່ງບໍ່ສາມາດອອກມາຕໍ່ຕ້ານ ອອກປາກອອກສຽງຕໍ່ກັບລັດຖະບານ ສປປ ລາວ. 50 ປີເຕັມໆ ພີ່ນ້ອງ, 50 ປີເຕັມໆ ທີ່ຫວຽດນາມຄອງລາວ, ທີ່ຫວຽດນາມຍຶດລາວ. ທຸກຄົນກໍເຫັນ, ທຸກຄົນກໍຮູ້, ບໍ່ແມ່ນວ່າບໍ່ເຫັນບໍ່ຮູ້, ທຸກຄົນເຫັນ, ທຸກຄົນຮູ້, ແຕ່ກໍທຳເປັນຫູໜວກ, ທຳເປັນຕາບອດ, ບໍ່ຮູ້, ບໍ່ເຫັນ, ບໍ່ຈັກ. ພີ່ນ້ອງ, ນີ້ຄືນິໄສຄົນລາວຂອງພວກເຮົາ. ເຮົາຈະປ່ຽນນິໄສຄົນລາວພວກເຮົາໄດ້ຈັ່ງໃດ? ຕົວຢ່າງປະເທດໄທເຂົາ ແຄ່ແຕ່ວ່າຕີກັນຕະຕອກຕະແຕກຕາມຊາຍແດນ, ເຂົາລຸກຮືທັງປະເທດ, ປະຊາຊົນລຸກຮືກວ່າລັດຖະບານອີກ, ລັດຖະບານບໍ່ໄດ້ລຸກຮື, ປະຊາຊົນລຸກກ່ອນແລ້ວ, ທັງນັກຂ່າວ ທັງປະຊາຊົນລຸກຮືກັນແລ້ວ, ລັດຖະບານຍັງບໍ່ທັນໄດ້ເອີ່ຍປາກເລີຍ. ນັ້ນຄືຄວາມຮັກຊາດຂອງເຂົາ ພີ່ນ້ອງ. ແຕ່ຄົນລາວເຮົາຄວນຈະເອົາເປັນຕົວຢ່າງ. ນິໄສຂອງຄົນລາວຂອງພວກເຮົານີ້ຄືຢ່າງດຽວທີ່ດີທີ່ສຸດ, ອວດເກັ່ງ, ອວດຮູ້. ນີ້ຄືນິໄສຄົນລາວຂອງພວກເຮົາ. ແຕ່ບໍ່ເຮັດບໍ່ທຳ ເພາະເຮັດບໍ່ເປັນ, ທຳບໍ່ເປັນ, ໄດ້ແຕ່ອວດ, ໄດ້ແຕ່ອ້າງ, ໄດ້ແຕ່ຂີ້ຄຸຍຂີ້ໂມ້, ແຕ່ເຮັດຫຍັງບໍ່ສຳເລັດຈັກຢ່າງ. ແຕ່ນີ້ຄືນິໄສຄົນລາວຂອງພວກເຮົາ. ຂ້າພະເຈົ້າອອກມາລົນນະລົງ, ບໍ່ແມ່ນຂ້າພະເຈົ້າຢາກເປັນໃຫຍ່, ບໍ່ແມ່ນຂ້າພະເຈົ້າຢາກເປັນໂຕ. ຂ້າພະເຈົ້າເຫັນເຫດການທີ່ມັນເກີດຂຶ້ນແລ້ວຂຶ້ນ, ເກີດຂຶ້ນເລົ່າ, ບໍ່ມີວັນຢຸດ. ນັບຕັ້ງແຕ່ມື້ເຂົາເຂົ້າຍຶດອຳນາດ, ການທໍລະມານ, ການຈັບກຸມ, ການເຂັ່ນຂ້າຍິງເປົ້າຄົນລາວທີ່ບໍລິສຸດຕາຍເປັນມາກມາຍຫຼາຍໝື່ນຫຼາຍແສນຄົນ. ຝັງທັງເປັນ, ເຊືອກມັດຈ່ອງຫຼັງ 10-20 ຄົນ ຕໍ່ໆກັນໄປ, ຖີບລົງນ້ຳຂຸມນ້ຳສ້າງ ແລ້ວກໍຝັງໄວ້ໂລດ, ຝັງທັງເປັນອີກ ພີ່ນ້ອງ. ພວກຄົນລາວລຸ້ນນີ້ບໍ່ຄ່ອຍສົນໃຈກັບປະຫວັດການເມືອງລາວ, ບໍ່ມີສົນໃຈກັບປະຫວັດການເມືອງລາວເລີຍ. ເອົາແຕ່ມ່ວນ, ເອົາແຕ່ຊື່ນ, ເອົາແຕ່ກິນເຫຼົ້າ, ເອົາແຕ່ເມົາຢາ. ນັ້ນຄືສິ່ງຄົນລາວເຮົາຕ້ອງການ. ການເມືອງຈະເປັນຫຍັງກໍຕາມ ບໍ່ກ່ຽວ, ບໍ່ເວົ້າເຖິງ. ລາວຈະກາຍເປັນຫົວເມືອງຂຶ້ນຂອງປະເທດໃດກໍຕາມ, ມັນເລື່ອງຂອງລັດຖະບານ, ມັນບໍ່ແມ່ນເລື່ອງຂອງປະຊາຊົນ, ຊຶ່ງມັນແຕກຕ່າງກັບປະເທດໄທເຂົາ. ປະເທດໄທເຂົານີ້ ເຂົາອອກກ່ອນລັດຖະບານຊ້ຳ, ເຂົາຜັກດັນໃຫ້ລັດຖະບານຊ້ຳ, ໃຫ້ເຮັດແບບນັ້ນ ໃຫ້ເຮັດແບບນີ້. ແລະຄົນລາວເຮົາເປັນຫຍັງບໍ່ເອົາຕົວຢ່າງອັນດີໆໄປແກ້ໄຂປະເທດຊາດບ້ານເມືອງລາວຂອງພວກເຮົາ? ຄົນລາວຫຼັ່ງໄຫຼອອກຈາກປະເທດລາວຫຼາຍລ້ານຄົນ, ຫຼາຍລ້ານຄົນ ໜີຕາຍເສດຖະກິດ, ໜີຕາຍຄວາມອຶດຢາກ, ບໍ່ແມ່ນໜີຕາຍສົງຄາມໃດ, ໜີຕາຍຄວາມອຶດຢາກ, ໜີຕາຍຈາກຄວາມຍາກຈົນ, ອົບພະຍົບເຂົ້າໄທ, ອົບພະຍົບມາປະເທດທີສາມ, ໂລກຕາເວັນຕົກ, ໂລກເສລີປະຊາທິປະໄຕ. ອົບພະຍົບອອກມາແລ້ວເສີຍເມີຍ, ຊາວດຳຍັງມາດູຖູກດູວ່າຄົນຝ່າຍລາວເສລີອີກ ວ່າຫຼົງຊາດຫຼົງບ້ານຫຼົງເມືອງ. ພີ່ນ້ອງ, ຖ້າວ່າພວກເຂົາເຫັນວ່າພວກເຮົາບໍ່ດີ, ເປັນຫຍັງເຂົາຈຶ່ງຕາມເຮົາມາ? ເປັນຫຍັງເຂົາບໍ່ບິນໄປໂຊວຽດ? ເປັນຫຍັງເຂົາບໍ່ບິນໄປຫວຽດນາມ? ເປັນຫຍັງເຂົາບໍ່ບິນໄປຈີນແດງ? ປະເທດຄອມມູນິດເພື່ອນບ້ານເຂົາ, ໄປຂໍກິນນຳເຂົາ, ໄປທຳງານນຳເຂົາ, ເຂົາພັດບໍ່ໄປ. ພີ່ນ້ອງ, ດ່າອາເມລິກາ, ດ່າໂລກຕາເວັນຕົກ, ໂຈມຕີໂລກຕາເວັນຕົກ, ເປື່ອຍເຍື່ອຍນັ້ນ ເປື່ອຍເຍື່ອຍແນວນີ້, ຫາກແຕ່ວ່າສົ່ງຄົນມາ, ສົ່ງຄົນມາຕິກໆ, ເພາະຢູ່ນີ້ມັນບໍ່ເງິນບໍ່ຄຳ ພີ່ນ້ອງ. ນີ້ຄືການເມືອງລາວຂອງພວກເຮົາທີ່ມັນເກີດຂຶ້ນມາໃນ 50 ປີນີ້ ເຊິ່ງບໍ່ທັນໄດ້ແກ້ໄຂໄດ້ ເພາະ ໜຶ່ງ ປະຊາຊົນບໍ່ໃຫ້ຄວາມສົນໃຈ. ຂ້າພະເຈົ້າຈຶ່ງເວົ້າໄປເລື້ອຍໆ ຕັ້ງແຕ່ເລີ່ມຕົ້ນອອກມາ ປະຊາຊົນຕ້ອງມາກ່ອນ. ລັດຖະບານ ສປປ ລາວ ມັນກໍຮຽກຮ້ອງຫາປະຊາຊົນຄືກັນ. ບໍ່ແມ່ນວ່າມັນຈະມີອຳນາດຢ່າງດຽວ, ມັນກໍຮຽກຮ້ອງໃຫ້ປະຊາຊົນຈັບໄມ້ຈັບມືກັບມັນ ຕໍ່ຕ້ານລະບອບເສລີປະຊາທິປະໄຕ, ໃຫ້ຮັກສາລະບອບຜະເດັດການຢູ່ໃນປະເທດລາວຫັ້ນໄວ້. ນີ້ຄືຄວາມຈິງທີ່ມັນເກີດຂຶ້ນ. ດັ່ງນັ້ນ ພວກເຮົາໃນສາມເຫຼົ່າທະຫານກ້າທີ່ເຄີຍຜ່ານອຸປະສັກ ຜ່ານອຸປະສັກມາແຕ່ກ່ອນ 30 ປີ ສົງຄາມລັບຢູ່ໃນລາວພຸ້ນ ມາຕື່ມອີກ 50 ປີ ສົງຄາມຕ່າງແດນ 80 ປີ ລວມແລ້ວເຕັມໆ ທີ່ເຮົາເຮັດສົງຄາມກັບຄອມມູນິດຫວຽດນາມ. ປັດຈຸບັນນີ້ເຮົາເຮັດສົງຄາມກັບຄອມມູນິດຫວຽດນາມໃດ໋. ບໍ່ແມ່ນເຮັດສົງຄາມກັບລັດຖະບານ ສປປ ລາວໃດ໋. ລັດຖະບານ ສປປ ລາວ ແຄ່ແຕ່ເປັນຫຸ່ນໃຫ້ແກວແດງເທົ່ານັ້ນ, ບໍ່ມີອຳນາດໃນການອອກຄຳສັ່ງ, ບໍ່ມີອຳນາດທີ່ຈະປົກປ້ອງປະເທດຕົວເອງໄດ້. ຕ້ອງຮັບຄຳສັ່ງຈາກລັດຖະບານຫວຽດນາມເທົ່ານັ້ນ. ທຸກວັນນີ້ເກັບພາສີສົ່ງໃຫ້ຫວຽດນາມ. ປະເທດລາວນີ້ຈະຈົນເທົ່າໃດກໍຕາມ, ຈະທຸກເທົ່າໃດກໍຢ່າ, ລັດຖະບານລາວບໍ່ເຄີຍສົນໃຈ. ພີ່ນ້ອງ, ໜ້າທີ່ຂອງລັດຖະບານລາວຄືການເກັບພາສີເຖື່ອນຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກຄົນໃນປະເທດ ເພື່ອນຳເງິນສ່ວຍ ພາສີສ່ວຍນັ້ນ ສົ່ງໃຫ້ຫວຽດນາມ ຕາມກຳນົດຂອງຫວຽດນາມທີ່ອອກຄຳສັ່ງມາ. ປະເທດລາວຈຶ່ງລົ້ມຈົມ, ປະເທດລາວຈຶ່ງທຸກຍາກ, ຫົນທາງບ້ານຊ່ອງລົ້ມປົ້ນເພເບິດ. ຍ້ອນຫຍັງ? ຍ້ອນລັດຖະບານບໍ່ມີເງິນທີ່ຈະມາປັບປຸງ ແລະ ແກ້ໄຂ. ເງິນຂາຍໄຟຟ້າ 100 ກວ່າແຫ່ງກໍແກວເອົາໄປ. ສຳປະທານ 100 ກວ່າສຳປະທານ ແກວເອົາໄປ. ລັດຖະບານລາວບໍ່ມີຫຍັງເຫຼືອ. ສ່ວນທີ່ເຫຼືອໃຫ້ລັດຖະບານລາວກໍຄືແຄ່ແຕ່ນາຍໜ້າ. ແຕ່ວ່ານາຍໜ້າມັນບໍ່ແມ່ນໜ້ອຍເດ້ພີ່ນ້ອງ. ຫັກເປີເຊັນອອກຈາກຫຼາຍພັນໆລ້ານໂດລານີ້ ສ່ຳລັດຖະບານ ສປປ ລາວ ທັງພັກນີ້ ເຫຼືອກິນເຫຼືອຢາກ, ແຕ່ປະຊາຊົນບໍ່ມີກິນ, ມີແຕ່ພັກ ແລະ ລັດມີກິນ. ດັ່ງນັ້ນແລ້ວເຮົາຈຶ່ງອອກມາເພື່ອນຳພາຄົນລາວທັງຫຼາຍໃຫ້ເຂົ້າຮ່ວມຂະບວນການຮື້ຟື້ນສົນທິສັນຍາວຽງຈັນ, ກອບກູ້ເອກະລາດລາວເຮົາຄືນມາອີກຄັ້ງໜຶ່ງ. ເພາະລາວໃນປັດຈຸບັນນີ້ບໍ່ມີເອກະລາດ, ບໍ່ມີປະຊາທິປະໄຕ, ບໍ່ມີອະທິປະໄຕ. ລາວເປັນເຄື່ອງມືຫຼອກໃຊ້ຂອງຫວຽດນາມ ເພື່ອທຳເສດຖະກິດສົ່ງໃຫ້ຫວຽດນາມ. ເຮົາຊິເຮັດຈັ່ງໃດເຮົາຊິແກ້ໄຂໄດ້? ຄັນຖ້າຄົນລາວເຮົາບໍ່ປ່ຽນຈິດປ່ຽນໃຈ, ຄັນຖ້າຄົນລາວເຮົາບໍ່ເຂົ້າຮ່ວມຂະບວນການກັນ, ຂະບວນການອື່ນໆ ເພິ່ນບໍ່ໄດ້ເວົ້າເຖິງອະທິປະໄຕ, ເພິ່ນບໍ່ໄດ້ເວົ້າເຖິງເອກະລາດ, ເພິ່ນເວົ້າເຖິງຄວາມປ່ຽນແປງການເປັນຢູ່ຂອງປະຊາຊົນ. ໂອເຄ, ການປ່ຽນແປງໃນການເປັນຢູ່, ການຄອງຊີບຂອງປະຊາຊົນເທົ່ານັ້ນ. ສ່ວນລະບອບເພິ່ນບໍ່ໄດ້ເວົ້າເຖິງວ່າເພິ່ນຈະປ່ຽນລະບອບໃຫ້ໄປເປັນລະບອບເສລີ ຫຼືວ່າຈະຢູ່ໃນລະບອບຄອມມູນິດ. ແຕ່ລະພັກການເມືອງບໍ່ສົນໃຈກັບການປ່ຽນແປງລະບອບ. ມີແຕ່ຮຽກຮ້ອງໃຫ້ລັດຖະບານ ສປປ ລາວ ນັ້ນ ແກ້ໄຂຄວາມທຸກຍາກຂອງປະຊາຊົນເທົ່ານັ້ນ, ເຊິ່ງມັນເປັນໄປບໍ່ໄດ້. ລັດທິຄອມມູນິດປະເທດໃດກໍຕາມ, ແມ້ແຕ່ຣັດເຊຍກໍດີ, ມະຫາອຳນາດໃຫຍ່ໃນລັດທິຄອມມູນິດ, ແມ້ແຕ່ຈີນແດງກໍດີ, ມະຫາອຳນາດໃຫຍ່ໃນເອເຊຍ, ປະຊາຊົນເຂົາຍັງທຸກຄືຫົວເຮືອນ, ທຸກກວ່າປະເທດລາວກໍມາກ ພີ່ນ້ອງ. ຄັນເຂົາມີເງິນເປັນໂກດລ້ານພັນລ້ານໂດລາ ນັບບໍ່ໄດ້. ລາວເຮົານ້ອຍໆ ເຂົາກໍຍັງຂູດຮີດເອົາຈົນບໍ່ມີເຫຼືອ. ຖ້າເຮົາບໍ່ປ່ຽນແປງລະບອບການປົກຄອງ, ເຮົາບໍ່ມີອຳນາດທີ່ຈະເຮັດຫຍັງໄດ້ໃນປະເທດລາວ, ເພາະຫວຽດນາມຄຸມຫົວຢູ່. ສະນັ້ນແລ້ວ ເຮົາຕ້ອງອອກຈາກລັດທິຄອມມູນິດ, ນຳເອົາລະບອບເສລີປະຊາທິປະໄຕເຂົ້າໄປ, ປົກຄອງກັນແບບປະຊາທິປະໄຕ, ທຸກຄົນມີສິດມີສຽງເທົ່າທຽມກັນ, ມີຫຼາຍພັກການເມືອງມາໂຕ້ຖຽງກັນ, ຫາທາງອອກໃຫ້ປະເທດຊາດບ້ານເມືອງ, ນຳພາປະເທດຊາດບ້ານເມືອງໄປສູ່ຄວາມຈະເລີນ ແລະ ຮຸ່ງເຮືອງ. ແຄ່ຄົນ 3 ລ້ານຄົນ 4 ລ້ານຄົນ, ຂ້າພະເຈົ້າຄິດວ່າໃນສະໄໝນີ້ບໍ່ຍາກ. ໃນສະໄໝກ່ອນນີ້ເຮົາຍັງຫູໜວກຕາບອດ, ຍັງຫົນທາງຍັງຕັນ. ແຕ່ສະໄໝນີ້ຄົນລາວຢູ່ຕ່າງປະເທດລ້ວນແລ້ວແຕ່ມີຄວາມຮູ້ຄວາມຫຼັກສູງສົ່ງ, ສາມາດແກ້ໄຂບັນຫາລາວໄດ້ພິບຕາເລີຍ, ແຕ່ຖ້າລາວເປັນໂລກເສລີ. ດັ່ງນັ້ນແຫຼະ ເຮົາມາຊ່ວຍກັນປ່ຽນລະບອບການປົກຄອງ, ປົດລະບອບຄອມມູນິດອອກຈາກອຳນາດການປົກຄອງ ແລະ ນຳເອົາລະບອບເສລີປະຊາທິປະໄຕເຂົ້າໄປ. ໃຫ້ມີການເລືອກຕັ້ງແບບເສລີປະຊາທິປະໄຕ, ມີຫຼາຍພັກການເມືອງ, ຫຼາຍກຸ່ມຫຼາຍກ້ອນ ເຂົ້າມາພັດທະນາແກ້ໄຂປະເທດລາວຂອງພວກເຮົາ, ລາວຈຶ່ງຈະມີປະຊາທິປະໄຕອັນທີ່ແທ້ຈິງ. ຫຼາຍພັກການເມືອງກໍຮຽກຮ້ອງມາຫຼາຍປີ ກ່ອນ Free Lao Government ຈະເກີດ, ກ່ອນທະຫານກ້າຈະເກີດ ພີ່ນ້ອງ, ແຕ່ບໍ່ເຄີຍເວົ້າເຖິງສົນທິສັນຍາ. ບໍ່ມີໃຜເວົ້າເຖິງສົນທິສັນຍາວຽງຈັນ, ມັນຈຶ່ງບໍ່ໄດ້ຜົນ, ມັນຈຶ່ງບໍ່ເກີດຜົນ, ເພາະການຕໍ່ລອງບໍ່ມີຂໍ້ແນ່, ບໍ່ມີໄມ້ຕາຍ, ມີແຕ່ການຕໍ່ລອງແບບລອຍໆຊື່ໆ, ບໍ່ມີການຂີດຂຽນ, ບໍ່ມີການຈີ້ໂຈດ, ບໍ່ມີການຟ້ອງຮ້ອງ. ພີ່ນ້ອງ, ໃນ Free Lao Government ຂອງພວກເຮົານີ້ ເຮົາເຮັດທຸກຢ່າງທາງດ້ານເອກະສານ. ເຮົາໄດ້ຂຽນຈົດໝາຍເຖິງສະພາຢູໂຣບ, ເຖິງສະພາ, ເຖິງຝຣັ່ງເສດ, ເຖິງການາດາ, ເຖິງເຈນີວາ, ເຖິງອັນນັ້ນນະ White House ສະພາຂອງອາເມລິກາ ໃຫ້ເພິ່ນຮັບຮູ້, ຮັບຮູ້ໃນຄວາມຕ້ອງການຂອງພວກເຮົາ, ຮັບຮູ້ໃນແຜນການຂອງພວກເຮົາ. ຂ້າພະເຈົ້າໄດ້ອ່ານສ່ວນໜຶ່ງນ້ອຍໆໃຫ້ພວກທ່ານຟັງບາງທິດກ່ອນນີ້, ແຕ່ຍັງມີຫຼາຍອີກທີ່ຂ້າພະເຈົ້າຂຽນໄປໃນ White House ນີ້ ເພື່ອ introduce ເພື່ອວ່າແນະນຳເຮົາໃຫ້ເພິ່ນຮູ້ຈັກວ່າເຮົານີ້ລະເປັນພັກຝ່າຍຄັດຄ້ານຂອງລັດຖະບານ ສປປ ລາວ ໃນປັດຈຸບັນນີ້, ເປັນພັກການເມືອງທີ່ຖືກຕ້ອງຕາມກົດໝາຍຢູ່ໃນສະຫະລັດອາເມລິກາ ແລະ ເປັນຕົວແທນຕົວໃຫຍ່ທີ່ຄັດຄ້ານນະໂຍບາຍຄອມມູນິດ ສປປ ລາວ, ບີບບັງຄັບໃຫ້ ສປປ ລາວ ເປີດປະຕູ ໃຫ້ມີການຮື້ຟື້ນສົນທິສັນຍາວຽງຈັນຂຶ້ນມາ, ນຳໄປສູ່ຂະບວນການການເລືອກຕັ້ງແບບເສລີປະຊາທິປະໄຕ. ນີ້ຄືການທຳງານຂອງທະຫານກ້າ, ນີ້ຄືການທຳງານຂອງ Free Lao Government. ບໍ່ໄດ້ອອກມາໂຈມຕີວ່າ ລັດຖະບານລາວນີ້ເປັນຈັ່ງຊັ້ນເປັນຈັ່ງຊີ້ຢ່າງດຽວ, ບໍ່ແມ່ນ. ພວກທ່ານເຫັນຂ້າພະເຈົ້າເວົ້າແນວນັ້ນຢ່າງດຽວບໍ? ບໍ່ມີ, ຂ້າພະເຈົ້າມີແຕ່ເວົ້າແຜນການໃຫ້ພວກທ່ານຮູ້. ແຕ່ເປັນຫຍັງເຮົາເຮັດບໍ່ໄດ້? 10 ປີແລ້ວ ຄືບໍ່ໄປບໍ່ມາໃສ? ມັນບໍ່ໄດ້ຂຶ້ນກັບຂ້າພະເຈົ້າ, ຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຖ້າບໍ່ມີປະຊາຊົນ ເຮົາເຮັດບໍ່ໄດ້. ຂ້າພະເຈົ້າຢ້ຳເລີຍໆ ເວົ້າເລີຍໆ, ພັກການເມືອງເຮັດຫຍັງບໍ່ໄດ້ສ່ວນຕົວ, ຕ້ອງມີປະຊາຊົນຢູ່ເບື້ອງຫຼັງມາກມາຍ ເປັນລ້ານ 2 ລ້ານ 3 ລ້ານ ທຽບເທົ່າກັບພົນລະເມືອງປະຊາຊົນລາວ ມັນຈຶ່ງເຮັດໄດ້. ການເຂົ້າມາຢູ່ໃນວົງການຂອງການເມືອງນີ້ ບໍ່ແມ່ນວ່າຊິໄດ້ເຂົ້າມາເຜີຍໜ້າເຜີຍຕາ. No ພີ່ນ້ອງ, ແຄ່ແຕ່ການສົ່ງເສຍ ຍື່ນມື ສົ່ງປັດໄຈເຂົ້າມາ, ມີລາຍຊື່ຢູ່ໃນລັດຖະບານແບບລັບໆ, ຊື່ແຝງ ຊື່ປອມ ແລ້ວແຕ່. ເຮົາບໍ່ໄດ້ຕ້ອງການຈະໃຫ້ສະເໜີຊື່ຈິງຂອງພວກທ່ານ. ພວກທ່ານໃຊ້ຊື່ຫຍັງກໍໄດ້ ແລ້ວແຕ່ໃຊ້ໄປ ແມ່ນບໍ່? ແລະ ການ donation ນັ້ນແຫຼະ ຄືພະລັງທີ່ເຮົາເຮັດໃຫ້ໂລກເຂົາເຫັນ. ການ donation ມາ ເຮົາມີແບັງ ເຮົາມີ bank account ພາຍໃຕ້ non-profit organization ຂອງ Free Lao Government. ເຮົາຕ້ອງເຫັນ ລັດຖະບານອາເມລິກາຕ້ອງເຫັນວ່າ ໂອ້ ເງິນໃນລັດຖະບານຂອງ Free Lao Government ນີ້ມີຈັກລ້ານ ເຫັນບໍ່? ຄັນມີຕ່ຳ 400-500 1000 2000 ເຂົາຖືວ່າບໍ່ໄດ້ວຽກ ອັນນັ້ນ ບໍ່ໄດ້ການຫຍັງເບິດ. ນີ້ຄືວິທີການການເມືອງທີ່ຂ້າພະເຈົ້າບໍ່ຢາກເວົ້າຜ່ານມາ, ບໍ່ຢາກເວົ້າແຈ້ງຜ່ານມາ, ແຕ່ມັນກໍໄດ້ເວົ້າແຈ້ງ, ບໍ່ເວົ້າແຈ້ງກໍບໍ່ໄດ້ ເພາະພໍ່ແມ່ພີ່ນ້ອງອາດຈະບໍ່ເຂົ້າໃຈ. ສະບາຍດີທ່ານເບກົງ. ສະບາຍດີທ່ານ ດຣ. ພໍລີ ຂໍໂທດຫຼາຍໆ ເຂົ້າໄດ້ແລ້ວບໍ່? ເຊີນເລີຍທ່ານ ໄດ້ລະ. ໂອເຄ ໂອເຄ ຂໍຂອບໃຈຫຼາຍໆເດີທ່ານ ດຣ. ພໍລີ. ມື້ນີ້ກໍອອກມາເປັນມື້ວັນພະຫັດ ວັນທີ 4 ແລ້ວເນາະ. ຂໍຂອບອົກຂອບໃຈຫຼາຍໆ ທີ່ເສຍສະຫຼະ ເສຍເວລາອອກມາຈາກວຽກຈາກງານ ເປັນໜ້າທີ່ເນາະທ່ານ ດຣ. ພໍລີ. ແລ້ວກະການຖະແຫຼງການຂອງທ່ານ ດຣ. ພໍລີ ກະຂ້າພະເຈົ້າກໍໄດ້ນັ່ງຊົມນັ່ງຟັງຢູ່ ຕັ້ງແຕ່ເລີ່ມຕົ້ນມາກໍ ໂອ້ ຈົບລະອຽດ ຊັດເຈນທ່ານ ດຣ. ພໍລີ. ປະເດັນມື້ນີ້ເປັນປະເດັນທີ່ລະອຽດຖືກຕ້ອງທີ່ສຸດ ດີຫຼາຍທີ່ສຸດ ພໍ່ແມ່ພີ່ນ້ອງ ທ່ານ ດຣ. ພໍລີ ແລະກະທ່ານຜູ້ຊົມຜູ້ຟັງທັງຫຼາຍ. ກ່ອນທີ່ເຂົ້າລາຍການ ຂ້າພະເຈົ້າຂໍສະແດງ ທັກທາຍ ສະແດງຄວາມຮັກແຮງໄປຍັງພໍ່ແມ່ພີ່ນ້ອງຊາວລາວເຮົາຢູ່ທົ່ວທຸກມຸມໂລກ ທີ່ສະດັບຮັບຟັງຢູ່ນັ້ນ ກໍຂໍໃຫ້ກົດໄລ ກົດແຊ ກົດ Subscribe ເປັນກຳລັງໃຈແຮງໃຈໃຫ້ສຳລັບທະຫານກ້າ ແລະ ປີກ້າແມ່ນ ຫຼືວ່າ ດຣ. ພໍລີ ໄຊຍະເສມ ທີ່ອອກມາເພື່ອພໍ່ແມ່ພີ່ນ້ອງ ເພື່ອບ້ານເພື່ອເມືອງ. ແລ້ວກໍຂໍທັກທາຍໄປຍັງທ່ານທີ່ປຶກສາຂອງສຳລັບທະຫານກ້າ ຫຼືວ່າ ປີກ້າແມ່ນ ທຸກໆຄົນ ທຸກໆທ່ານ ທຸກໆຄອບຄົວທີ່ສະດັບຮັບຟັງຢູ່ ຕະຫຼອດຮອດຈົນພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງທະຫານຫານທັງຫຼາຍ ຜູ້ຄ້າຊາວຂາຍທັງຫຼາຍ ຢູ່ທົ່ວທຸກມຸມໂລກ ບໍ່ວ່າຢູ່ປະເທດໃດກໍແລ້ວແຕ່ທີ່ເຂົ້າໃຈພາສາລາວນັ້ນ ກໍຂໍຄວາມກະລຸນາກົດໄລກົດແຊ ເພື່ອເປັນກຳລັງໃຈແຮງໃຈໃນການຕໍ່ສູ້ເນາະ. ຫຼາຍປີຜ່ານມາແລ້ວ 10 ກວ່າປີຜ່ານມາແລ້ວ ແລ້ວກໍມື້ນີ້ເປັນປະເດັນທີ່ຖືກຕ້ອງທີ່ສຸດ ແລ້ວກໍໜັກແໜ້ນທີ່ສຸດ ທີ່ທ່ານໄດ້ຖະແຫຼງການອອກມາເມື່ອກີ້ນີ້. ແລ້ວກໍຂໍຮຽນໄປຍັງທ່ານຜູ້ທີ່ຈະນາຍພົນໃຫຍ່ເຮົາທີ່ຜູ້ສຳຄັນ ກໍຄືທ່ານນາຍພົນຄຳພູນ ຊົມມາລາ ຜູ້ເປັນບັນຊາການສູງສຸດຂອງສຳລັບທະຫານກ້າ ຫຼືວ່າ ປີລາວ ຂອງເຮົານັ້ນ ພ້ອມດ້ວຍລູກເຕົ້າ ຄອບຄົວ ຍາແມ່ ເບິດທຸກຜູ້ທຸກຄົນ. ແລ້ວກໍຮຽນໄປຍັງທ່ານນາຍພົນ ສຸດໃຈ ວົງສະຫວັນ ເປັນທີ່ປຶກສາສູງສຸດຂອງສຳລັບທະຫານກ້າ ປີລາວ ຂອງເຮົານັ້ນຕະຫຼອດມາ ແລະ ເປັນຜູ້ຫຼັກຜູ້ໃຫຍ່ທີ່ສຳຄັນທີ່ສຸດໃນການຕໍ່ສູ້ໃນຂະບວນການຂອງປີລາວ ຂອງພໍ່ແມ່ພີ່ນ້ອງ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ຂໍເຂົ້າຮ່ວມລາຍການກັບທ່ານ ດຣ. ພໍລີ ອີກມື້ໜຶ່ງ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈວ່າການຕໍ່ສູ້ຂອງສຳລັບທະຫານກ້າ ຫຼືວ່າ ປີລາວ ຂອງແມ່ນ 10 ກວ່າປີຜ່ານມານີ້ ຈົນໄດ້ເປັນປີລາວ ຂອງແມ່ນ ຫຼືວ່າເປັນລັດຖະບານພັດຖິ່ນແລ້ວ ມັນຖືກຕ້ອງຕາມກົດໝາຍທຸກສິ່ງທຸກຢ່າງ ຄືທ່ານ ດຣ. ພໍລີ ເພິ່ນໄດ້ເລົ່າ ຫຼືວ່າເພິ່ນໄດ້ອະທິບາຍໃຫ້ພໍ່ແມ່ໄດ້ຮັບຊົມຮັບຟັງຜ່ານມານີ້. ກໍຫວັງວ່າພໍ່ແມ່ພີ່ນ້ອງຄົງຈະເຂົ້າໃຈເນາະ ເຂົ້າໃຈໃນການຕໍ່ສູ້ວ່າປີລາວ ຂອງແມ່ນ ສຳລັບທະຫານກ້າ ໂດຍການນຳຂອງທ່ານ ດຣ. ພໍລີ ແລະ ນາຍພົນ ນາຍພັນ ຫຼາຍໆທ່ານ ທ່ານອາວຸໂສນີ້ ເພິ່ນອອກມາເຮັດຫຍັງ ຕ້ອງການຫຍັງ ເຫດຜົນຫຍັງ ກໍກ່ຽວກັບວຽກບ້ານການເມືອງ ທີ່ເພິ່ນຈະເລົ່າໃຫ້ພໍ່ແມ່ພີ່ນ້ອງຟັງ ມາອອກແຕ່ລະທິດລະທິດນີ້ນະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ້ານເມືອງເຮົາເສຍມາຕັ້ງແຕ່ພຸ້ນ 73 74 75 ເຊັນສັນຍາຕັ້ງລັດຖະບານປະສົມກັນເຂົ້າມາ ມັນເປັນໂຄງການສັນຍາ ອະນຸສັນຍາ 18 ຂໍ້ ສຳຄັນທີ່ສຸດ ພໍ່ແມ່ພີ່ນ້ອງ. ແລ້ວປະເທດລາວຍ່າງເຂົ້າມາ 50 ປີແລ້ວ ພໍ່ແມ່ພີ່ນ້ອງ ຍັງບໍ່ມີຫຍັງຈະປ່ຽນແປງເລີຍ ມີແຕ່ໜັກເຂົ້າໄປໜ້າ ໜັກເຂົ້າໄປໜ້າ ສຳປະທານໄປເລື້ອຍໆ ຂາຍໄປເລື້ອຍ ຂາຍໄປເລື້ອຍ ນ້ຳກໍຖ້ວມທຸກໆປີ ທຸກໆປີ ເຂື່ອນກໍເປັນຮ້ອຍກວ່າເຂື່ອນ ກໍຍັງຊິສ້າງໄປອີກ. ຄວາມເສຍຫາຍ ຄວາມຈິບຫາຍຂອງປະເທດນັ້ນນະ ເລິກເຂົ້າ ເລິກເຂົ້າແລ້ວ ພໍ່ແມ່ພີ່ນ້ອງ ແກ້ບໍ່ຕົກແລ້ວ ບໍ່ມີທາງແກ້ແລ້ວ. ແລ້ວກໍສອງສາມມື້ນີ້ ຂ້າພະເຈົ້າກໍໄດ້ຕິດຕາມຂ່າວທົ່ວໂລກ ຕ່າງປະເທດ ຂ່າວໄທແດ່ ແລ້ວກໍມີສື່ຫວຽດ ຫຼືວ່າຣັດເຊຍນີ້ແຫຼະ ຈີນນີ້ແຫຼະ ເຂົ້າມາກຳລາວອີກແລ້ວ ແລ້ວເຂົ້າໄປໃນກຸ່ມເອເຊຍປະມານ 10 ກວ່າປະເທດ ກວ່າເຂົ້າກຳເມືອງກັນຢູ່ຫັ້ນນະ ອິນໂດເນເຊຍ ມາເລເຊຍແດ່ ຫຼາຍໆປະເທດ. ກັບມາລາວນີ້ແຮ່ອັນໃດອັນໜຶ່ງອີກແລ້ວ ແລ້ວກະຣັດເຊຍ ຫຼືວ່າໂຊວຽດ ກໍຊິມາສ້າງຕັ້ງອັນໂຮງງານອັນນິວເຄລຍຢູ່ທາງຊຽງຂວາງອີກແລ້ວ ຊິຂຸດຄົ້ນບໍ່ແຮ່ນັ້ນຂຶ້ນມາ ຊິຮັ່ງຊິມີຊິລວຍແລ້ວບາດນີ້ວ່າຊັ້ນ. ອັນນີ້ກໍເປັນໂຄງການຫຼອກລວງຕົວະພໍ່ແມ່ພີ່ນ້ອງໄປວັນໆອີກ ພໍ່ແມ່ພີ່ນ້ອງ ທ່ານ ດຣ. ໂພລີ ທ່ານຜູ້ຊົມຜູ້ຟັງ. ແມ່ນແລ້ວ. ອັນນີ້ໃຫ້ພໍ່ແມ່ພີ່ນ້ອງຟັງແລ້ວ ຟັງຂ່າວນີ້ແລ້ວ ໃຫ້ຄິດພິຈາລະນາຄັກແນ່ເດີ ພໍ່ແມ່ພີ່ນ້ອງເດີ. ທຸກສິ່ງທຸກຢ່າງນີ້ນະ ມັນຊິປ່ຽນໄປໄດ້ນະ ມັນກໍບໍ່ໄດ້ຂຶ້ນກັບອັນນ່າ ຟີລາວກັບບໍ່ແມ່ນ ຫຼືວ່າສາມເຫຼົ່າທະຫານກ້າ. ທ່ານ ດຣ. ໂພລີ ຈະໄດ້ລາຍງານໄປແລ້ວ ຫຼືວ່າໄດ້ເວົ້າກັບພໍ່ແມ່ພີ່ນ້ອງ ອະທິບາຍໄປຫວ່າງ 2-3 ນາທີນີ້ວ່າ ການຈະປ່ຽນແປງໄປໄດ້ນີ້ ມັນຂຶ້ນກັບປະຊາຊົນຢູ່ທາງໃນປະເທດ ພໍ່ແມ່ພີ່ນ້ອງ. ຫວັງວ່າພໍ່ແມ່ພີ່ນ້ອງຄົງຊິເຂົ້າໃຈວ່າເປັນຫຍັງຈັ່ງຄ່ອຍເວົ້າຈັ່ງຊັ້ນ. ພໍ່ແມ່ພີ່ນ້ອງເບິ່ງເອົາສີລັງການີ້ ເຂົາເປັນຫຍັງໄດ້ຂັບໄລ່ພວກລາຊະປັກສາສາມສີ່ອັນອ່ອນອອກໄດ້ ຄໍຣັບຊັນ ກັບປະຊາຊົນໄດ້ ພໍ່ແມ່ພີ່ນ້ອງ. ປະຊາຊົນສາມັກຄີກັນ ຮ່ວມມືກັນໜັກແໜ້ນ ໄລ່ເຂົາອອກໄດ້ ເຫັນບໍ່? ແລ້ວກັບພະມ້າ ແລ້ວເຂົາກໍຊິຕັ້ງລັດຖະບານກັນໄວໆ ໃນທ້າຍໆປີນີ້ ກໍເປັນຫຍັງ? ເປັນຫຍັງກໍເຮັດໄດ້ ເປັນຫຍັງກໍເກີດຂຶ້ນໄດ້ ກໍຍ້ອນປະຊາຊົນເດ້ ພໍ່ແມ່ພີ່ນ້ອງ. ທຸກສິ່ງທຸກຢ່າງຢູ່ໃນປະເທດລາວຫັ້ນແຫຼະ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຢາກຝາກໃຫ້ພໍ່ແມ່ພີ່ນ້ອງ ລູກລາວຫຼານລາວທີ່ເກີດໃໝ່ໃຫຍ່ລຸນນີ້ ພວກທ່ານບໍ່ເຂົ້າໃຈວ່າສິດທິຂອງມະນຸດນະ ສິດທິຂອງຜູ້ເປັນເຈົ້າຂອງປະເທດນະ ມັນຂຶ້ນຢູ່ກັບພໍ່ແມ່ພີ່ນ້ອງນັ້ນເດ້ ຊິປ່ຽນມັນ ຊິແກ້ມັນນະ. ລັດຖະບານສອງສາມໂຕໝາ ສີ່ຫ້າໂຕໝານັ້ນ ກໍພຽງແຕ່ເປັນລູກມື ເປັນຂີ້ຂ້າຂອງຫວຽດນາມຊື່ໆໃດ໋. ພໍ່ແມ່ພີ່ນ້ອງນັ້ນແຫຼະ ທຸກໆເຜົ່າ ທຸກໆຄົນນະ ເປັນເຈົ້າຂອງແຜ່ນດິນ ເປັນເຈົ້າຂອງປະເທດ ມີສິດປ່ຽນແປງໄດ້. ຖ້າບໍ່ຟັງມັນລຸກຂຶ້ນປະທ້ວງ ໄລ່ມັນໜີ. ພໍ່ແມ່ພີ່ນ້ອງເຫັນບໍ່ ທ່ານ ດຣ. ໂພລີ ອະທິບາຍກ່ຽວກັບເມືອງໄທ ປະເທດໄທເມື່ອກີ້ນີ້ນະ 2-3 ນາທີທີ່ຜ່ານມານີ້ ເຫັນບໍ່ ທະຫານເຂົາຍັງບໍ່ລຸກຂຶ້ນຊ້ຳ ແມ່ທັບຍັງບໍ່ທັນ ປະຊາຊົນລຸກຂຶ້ນແລ້ວ ໄປແລ້ວ ກ່ອນແລ້ວ ກ່ອນແລ້ວ ປະຊາຊົນຜັກດັນກ່ອນແລ້ວ. ນັ້ນຄືຄວາມຮັກປະເທດ ນັ້ນຄືຄວາມສາມັກຄີ ນັ້ນຄືຄວາມປອງດອງຊາດ ຮັກປະເທດ ຢາກເຫັນປະເທດທີ່ວ່າມີເສລີປະຊາທິປະໄຕ ຢູ່ໃຕ້ອຳນາດຂອງປະຊາຊົນ ກິນເງິນເດືອນຂອງປະຊາຊົນ ກິນພາສີຂອງປະຊາຊົນ ປົກຄອງປະຊາຊົນດ້ວຍປະຊາຊົນ. ປະເທດທີ່ຈະເລີນຈະກ້າວໜ້າກໍດ້ວຍປະຊາຊົນ. ແມ່ນແລ້ວ ຖືກຕ້ອງ. ບໍ່ແມ່ນດ້ວຍສາມສີ່ໂຕໝາຢູ່ໃນສະພານັ້ນ. 50 ປີຜ່ານມາແລ້ວ ພໍ່ແມ່ພີ່ນ້ອງເບິ່ງບໍ່ອອກບໍ່? ບໍ່ເຂົ້າໃຈບໍ່ວ່າເຂົາເປັນຫຍັງ? ເຂົາມາແຕ່ໃສ? ພວກນີ້ມັນຄົນປ່າ ມັນມາຈາກຖ້ຳ ມັນເປັນຜູ້ກໍ່ການຮ້າຍ ມັນມາປົກຄອງໃນລຸງບັກໄກສອນນັ້ນ ເຫັນບໍ່? ສາມສີ່ໂຕຢູ່ປະທານສະພາ ສະພາກໍບໍ່ມີຫຍັງ ຂ້າພະເຈົ້າກໍເຄີຍຫຼາຍໆເທື່ອແລ້ວເດ້. ສະພານີ້ກໍບໍ່ມີອຳນາດຫຍັງ ບໍ່ມີຫຍັງ ເປັນສະພາໂຈ້ງ ແມ່ນບໍ່ ທ່ານ ດຣ. ໂພລີ? ແມ່ນແລ້ວ. ຂ້າພະເຈົ້າເປັນຄົນເວົ້າຕົງໄປຕົງມາ ນັກການເມືອງນີ້ ຂ້າພະເຈົ້າບໍ່ມີຂີ້ຄຸຍ ບໍ່ມີເວນກັບຂ້າພະເຈົ້າໂລດ. ຂ້າພະເຈົ້າຂໍທ້າໂລດ ບໍ່ຮູ້ເລິກເຊິ່ງດອກ. ແລ້ວນັກການເມືອງນີ້ນະ ຂ້າພະເຈົ້າຂໍບອກເລີຍ ທັງພວກທ່ານທີ່ສູ້ກັນຄືກົບນີ້ນະ ເຂົ້າໃຈວ່ານັກການເມືອງທີ່ຜ່ານມາເປັນນັກການເມືອງກົບ ຂ້າພະເຈົ້າບໍ່ໄດ້ບອກຄວາມຈິງ ມັນເປັນນັກການເມືອງກົບ ທ່ານ ດຣ. ໂພລີ. ບໍ່ໂລກອອກມາ ຄັນເຂົາເອົາທູດເອົາຫຍັງມາແລ້ວ ປ່ອຍຫົວປັບລົງແລ້ວ ຢ້ານແລ້ວ ມອບລົງແລ້ວ. ອັນນັ້ນແຫຼະເຂົາຮ້ອງວ່ານັກການເມືອງສູ້ແບບກົບ ປະໂລຂຶ້ນປະໂລລົງ ຢ້ານເຂົາ. ມັນຕ້ອງເຂັ້ມແຂງ ກ້າເວົ້າ ກ້າວ່າ ກ້າດ່າ ກ້າເຮັດ ກ້າທຳ ເປັນບໍ່ໄດ້ ດຣ. ໂພລີ. ແມ່ນແລ້ວ. ກໍຄືສາມເຫຼົ່າທະຫານກ້າ ຫຼືວ່າ Freedom Government ຂອງເຮົານີ້ແຫຼະ ພໍ່ແມ່ພີ່ນ້ອງ ຄືນາຍພົນໃຫຍ່ເຮົາ ທ່ານນາຍພົນ ຄຳພູ ສຸກມາລາ ນີ້ແຫຼະ ນັ້ນແຫຼະຜູ້ນຳ ຜູ້ບັນຊາການທີ່ສູງສຸດ ເຂັ້ມແຂງທີ່ສຸດ ນັ້ນແຫຼະຄືຜູ້ນຳ. ເຮົາຕ້ອງການຜູ້ນຳແບບນີ້ ແຕ່ລະພັກການເມືອງແຫຼະ ພໍ່ແມ່ພີ່ນ້ອງ ເຮົາຕ້ອງການຕໍ່ສູ້ໃຫ້ເຂັ້ມແຂງ. ບໍ່ແມ່ນຊິເຮົາອ່ອນ ຄັນເຮົາອ່ອນ ເຂົາກໍແທນ ເປັນສັດຕູ. ເຫັນບໍ່ ເຂົາປ່ຽນໝາກເດີນແລ້ວ ທ່ານ ດຣ. ໂພລີ. ແມ່ນ. ເຂົາປະຊຸມສອງສາມມື້ນີ້ ຢືນຈະຄືເຂົາເຮັດຫຍັງ ເຂົາປ່ຽນໝາກເດີນໄປທາງເສດຖະກິດ ຈີນເຂົ້າມາຮ່ວມ ຣັດເຊຍເຂົ້າມາຮ່ວມ ຫຼາຍປະເທດເຂົ້າມາຮ່ວມ ແລ້ວກໍໄປຂຸດພໍ້ແຮ່ຫັ້ນອີກ ແລ້ວກໍຣັດເຊຍຊິໄປຕັ້ງໂຮງງານນິວເຄລຍຢູ່ຊຽງຂວາງຫັ້ນອີກ. ກັບພໍ່ແມ່ພີ່ນ້ອງເຂົາກໍໂຄສະນາແລ້ວ ບາດນີ້ພໍ່ແມ່ພີ່ນ້ອງກໍດີໃຈ ຊິຮັ່ງຊິມີຊິຈະເລີນແດ່ ບາດນີ້ເຫັນບໍ່? ກໍຊິໄດ້ອັນນັ້ນມາ ຊິໄດ້ອັນນີ້ມາ. ອັນນັ້ນຄືການຫຼອກລວງ ຄືການຕົວະຂອງພໍ່ແມ່ພີ່ນ້ອງມາໄດ້ 50 ປີແລ້ວ. ຂ້າພະເຈົ້າເຄີຍບອກແລ້ວເດ້ ຄືມັນເຮັດ ຊິເປັນຫວຽດນາມກໍແລ້ວແຕ່ ຊິເປັນຈີນແດງກໍແລ້ວແຕ່ ຊິເປັນເກົາຫຼີເໜືອກໍແລ້ວແຕ່ ມັນຈະບໍ່ມີການປ່ຽນແປງ. ຄອມມິວນິດກໍຄອມມິວນິດ ໂຈນກໍຄືໂຈນ ພໍ່ກໍໂຈນ ລູກກໍຕ້ອງໂຈນ ຫຼານກໍຕ້ອງໂຈນ ເຫຼນກໍຕ້ອງໂຈນ. ມັນຈະບໍ່ມີປ່ຽນແປງໄດ້. ແນວໝາກໄມ້ມັນບໍ່ໄດ້ ມັນບໍ່ໄດ້ຕົກ ອັນຕົກໄປເລີຍ ມັນອອກມາ ມັນກໍເປັນລູກມັນໂຈນ ມັນກໍຄຸມອຳນາດຄືເກົ່າ ປ່ຽນກັນຄຸມອຳນາດ. ແຕ່ລູກຂອງມັນກໍເປັນປະທານອີກ ເປັນລູກຂອງບຸນເຖົ້າແລ້ວນີ້. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງຊາວລາວ ທ່ານຜູ້ຊົມ ຜູ້ຟັງ ແລະ ພັກການເມືອງ ນັກການເມືອງ ສິ່ງທີ່ສຳຄັນທີ່ເຮົາຈະຕໍ່ສູ້ນີ້ ເຮົາຕ້ອງເອົາຫຼັກຖານຂຶ້ນມາ ຟື້ນຟູຂຶ້ນມາ ສັນຍາ ອະນຸສັນຍາ 18 ຂໍ້ ຄືທ່ານ ດຣ. ໂພລີ ໄດ້ກ່າວໄປເມື່ອກີ້ນີ້ ສຳຄັນທີ່ສຸດ ພໍ່ແມ່ພີ່ນ້ອງ. ເຮົາໄດ້ເຊັນສັນຍາ ໄດ້ກິນນ້ຳສາບານກັນ ຕັ້ງລັດຖະບານປະສົມກັນ 1973 ນີ້ນະ ຢູ່ນະຄອນຫຼວງວຽງຈັນ ຂ້າພະເຈົ້າກໍຢູ່ນັ້ນ ເຫັນໝົດທຸກສິ່ງທຸກຢ່າງ ຍັງມີຊີວິດຢູ່ໃນຂອງສີສັດຕະນາກ ພໍ່ແມ່ພີ່ນ້ອງ. ເພາະສະນັ້ນ ຕ້ອງຮື້ຟື້ນເລື່ອງນີ້ຂຶ້ນ ຫາຫຼັກຖານ ແລ້ວກໍທະຫານເຮົາ ຈະເປັນທະຫານນັກລົບເກົ່າ ນັກລົບໃໝ່ ກໍຢ່າ ເຂົ້າໄວ້ ຈັບໄມ້ຈັບມືກັນອອກນະ ສ້າງຟາວເດຊັນກັບສາມເຫຼົ່າທະຫານກ້າ ຫຼືວ່າ Free Lao Government ຕັ້ງລັດຖະບານຮ່ວມກັນ ຕັ້ງກອງປະຊຸມກັນຂຶ້ນໃຫຍ່ໆ ໃຫ້ປະເທດມະຫາອຳນາດເຂົາ ຄື President Trump ແລະ ຫຼາຍປະເທດ ຄືຝຣັ່ງເສດ ອິດຕາລຽນ ຍົກເອົາຄະດີຕິດໂຕນີ້ຟ້ອງ ຄະດີຫຍັງ? ຄະດີຄາດຕະກອນ ຄະດີຂ້າລ້າງເຜົ່າພັນ ທີ່ຈັບເປັນທະຫານຕຳຫຼວດໄປສຳມະນາຢູ່ທາງເໜືອ ເຫັນບໍ່? ຕາຍເປັນຮ້ອຍເປັນພັນ ບໍ່ໄດ້ເຫັນຄາບເຫັນສົບ ມາຮອດເຮືອນ ລູກກໍເປັນລູກແມ່ໝ້າຍ ຜົວຕາຍ ເມຍກໍໄດ້ແຕກສະມາເປັນອົບພະຍົບຄືຂ້າພະເຈົ້ານີ້ນະ ທີ່ໜີປະບ້ານປະເມືອງປະໄຮ່ປະນາ ເຂົາເອົາຍຶດຈົນໝົດ ເຂົາເອົາໄປຂາຍຈົນໝົດ ເປັນພີ່ນ້ອງ ໄດ້ກັບເມືອກໍບໍ່ໄດ້ ເຂົາຕັດສັນຊາດວ່າເຮົາບໍ່ເປັນລາວອີກ ແມ່ນບໍ່ທ່ານ ດຣ. ໂພລີ? ແມ່ນແລ້ວ ເຂົາຕັດສັນຊາດວ່າເຮົາບໍ່ເປັນລາວໄດ໋ນີ້ ທັງໆທີ່ເຮົາມານຳຊ້າງສາມຫົວ ເຮົາເປັນລາວ 100% 1000% ເດ້. ແມ່ນແລ້ວ ເອົາທຸງກາເດືອນ ຄຸມຄອມມິວນິດນັ້ນ ຄຸມຜູ້ກໍ່ການຮ້າຍມານັ້ນ ມັນບໍ່ແມ່ນ. ພໍ່ແມ່ພີ່ນ້ອງຈົ່ງເຂົ້າໃຈ ເມື່ອເຂົ້າໃຈແລ້ວ ໃຫ້ເຂົ້າມາຮ່ວມກັນ ຢ່າງໜ້ອຍໆ ເຮົາກໍເປັນຟາວເດຊັນໃຫຍ່ໆ ແລ້ວກໍທຳຄະດີນີ້ຟ້ອງຮ້ອງຂຶ້ນຕໍ່ສານສະຫະປະຊາຊາດ ຫຼືວ່າສານເຈນີວາ ໃຫ້ເພິ່ນຮັບຮູ້ຟ້ອງຮ້ອງມັນຂຶ້ນ ພໍ່ແມ່ພີ່ນ້ອງ ໃຫ້ມັນເດືອດຮ້ອນຂຶ້ນ ທາງທີ່ເຮົາຈະແກ້ໄດ້ ບໍ່ຕ້ອງຊິປ່ອຍຕາມເລີຍ ປ່ອຍຕາມເລີຍ ຢາມັນເທາະຊາ ມັນເທາະນີ້ ກູພໍຢູ່ພໍກິນແລ້ວ ກູຄ້າຂາຍໄດ້ດີແລ້ວ ແມ່ນຢູ່ ພໍ່ແມ່ພີ່ນ້ອງ ສຳລັບຄົນທີ່ຮັ່ງທີ່ມີ ຄົນທີ່ພໍກິນ ແຕ່ວ່າປະຊາຊົນນັ້ນເດ້ ການສຶກສານັ້ນເດ້ ການພັດທະນາໃນອະນາຄົດຂ້າງໜ້າ ພໍ່ແມ່ພີ່ນ້ອງບໍ່ຄິດບໍ່? ຈັກແຜ່ນດິນລາວມັນບໍ່ມີແລ້ວ ມັນຊິເປັນຂອງຈີນ ຂອງເກັກ ຂອງແກວ ຂອງຫວຽດໄປໝົດ ລູກລາວຫຼານລາວເຮົາກໍຊິບໍ່ມີສະຖາບັນການຮຽນເປັນພາສາລາວແລ້ວ. ເອົາແລ້ວ ບາດນີ້ກໍປ່ຽນເປັນພາສາເກັກສາແກວແລ້ວ ເຈົ້ານະເວົ້າກັນບໍ່ຮູ້ເລື່ອງແລ້ວ ພໍ່ແມ່ພີ່ນ້ອງກັບໄປທ່ຽວເມືອງລາວ ຫຼືວ່າຂັບໄປຢາມລູກຢາມຫຼານ ເຂົາກໍບໍ່ວ່າພີ່ນ້ອງ ເຮົາເປັນລາວແລ້ວ ບາດນີ້ ບໍ່ລະ ເຂົາເປັນແກວແລ້ວເດ້ ບໍ່ເຂົ້າໃຈກັນແລ້ວ ບໍ່ຮູ້ເລື່ອງແລ້ວ ບາດນີ້ແຜ່ນດິນເຂົາຍຶດເອົາໝົດແລ້ວ. ນີ້ແຫຼະ ພໍ່ແມ່ພີ່ນ້ອງ ຂ້າພະເຈົ້າຢາກຂໍຮ້ອງຂໍອ້ອນວອນໃຫ້ພໍ່ແມ່ພີ່ນ້ອງເຂົ້າໃຈ ແລະ ນັກການເມືອງ ພັກການເມືອງ ທຸກໆພັກນັ້ນ ຢາກໃຫ້ເຂົ້າກັນ ເຂົ້າກັນມາ ບໍ່ວ່າພັກໃດກໍແລ້ວແຕ່ ເຂົ້າກັນໃຫ້ມັນໄດ້ຫຼາຍໆ ເປັນຟາວເດຊັນໃຫຍ່ໆ ແລະ ລາຍງານກັນໄປຫາສະຫະປະຊາຊາດ ແລ້ວກໍພັກການເມືອງຕ່າງໆນັ້ນໃຫ້ເຂົ້າໃຈກັນ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເຮົາຫຼາຍພັກຫຼາຍພວກ ຕ່າງເຮັດຕ່າງທຳ ສູ້ບໍ່ຖືກຈຸດ ເກົາບໍ່ຖືກບ່ອນຄັນ. ຂ້າພະເຈົ້າກໍເຄີຍບອກມາແລ້ວໃນ 10 ກວ່າປີຫຼັງແຫຼະ ເກົາບໍ່ຖືກບ່ອນຄັນກໍຄືຫຍັງ? ທ່ານ ດຣ. ໂພລີ ກໍໄດ້ຖະແຫຼງການ 2-3 ນາທີນີ້ເດ້ ເຮົາສູ້ບໍ່ຖືກຈຸດ ເຮົາເກົາບໍ່ຖືກບ່ອນຄັນ ເຮົາແທງບໍ່ຖືກບ່ອນມັນ ເຮົາບໍ່ມີໄມ້ຕາຍໄປໂຄດມັນ ເຮົາລະໄປເວົ້າແຕ່ແນວອື່ນພຸ້ນ. ເຂົາກໍບອກ ຂໍໂທດ ເຂົາກໍບໍ່ເອົາຫູຟັງແຫຼະ ເຂົາຂໍໂທດ ເຂົາເອົາຫູຂີ້ຟັງພຸ້ນ. ຂ້າພະເຈົ້າເປັນຄົນເວົ້າເດ້ ດຣ. ໂພລີ ມັນຈະຄ່ອຍບໍ່ໄດ້ຜົນ. ນີ້ແຫຼະ ພໍ່ແມ່ພີ່ນ້ອງ ຢາກໃຫ້ເຂົ້າມາຮ່ວມກັນ ແລ້ວເອົາສັນຍາ ອະນຸສັນຍາ 18 ຂໍ້ນີ້ ຟື້ນຟູຂຶ້ນຕໍ່ສູ້ ຫາຫຼັກຖານຂຶ້ນມາ ພໍ່ແມ່ພີ່ນ້ອງ. ແລ້ວກໍພວກທີ່ໄປສຳມະນາມາຫັ້ນ ຍາລຸງ ຍາປ້າ ຍາອ້າວ ຍາທີ່ຍັງເຫຼືອມີຊີວິດຢູ່ ກໍອອກມາຊ່ອຍສາມເຫຼົ່າທະຫານກ້ານີ້ ເອົາຫຼັກຖານຂຶ້ນມາຟ້ອງຮ້ອງມັນກັນ ຜູ້ທີ່ມີຍັງເຫຼືອຊີວິດນັ້ນນະ ພໍ່ແມ່ພີ່ນ້ອງ ເຮົາກໍຈະແຂງແຮງໃນດ້ານການຕໍ່ສູ້ ແລ້ວກໍມີກຳລັງໃຈ ສະເໜີໂຕນີ້ຂຶ້ນໄປສະຫະປະຊາຊາດ ໄປຫາມະຫາອຳນາດທີ່ເພິ່ນຕ້ອງການຊ່ອຍເຫຼືອເຮົາ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເຮົາຈັ່ງຄ່ອຍຊິໄປໄດ້ເດ້ ພໍ່ແມ່ພີ່ນ້ອງ. ແມ່ນ ນອກຈາກນັ້ນມັນກໍຊິຊ້າໄປອີກ ຊ້າໄປອີກ ຊ້າໄປອີກ. ການຕໍ່ສູ້ນີ້ ພໍ່ແມ່ພີ່ນ້ອງ ສູ້ໄປດົນເທົ່າໃດ ເຮົາກໍແຮ່ງຊິເສຍເວລາເດ້ ພໍ່ແມ່ພີ່ນ້ອງ. ອາຍຸເຮົາເຖົ້າແກ່ໄປ ເຈັບເປັນໄປ ເຮົາຕາຍໄປ ມັນໝົດໄດ໋. ແຕ່ວ່າເຂົາຊິບໍ່ໝົດໄດ໋ ເຂົາຊິສືບຕໍ່ລູກເຂົາຫຼານເຂົາ ເຫັນບໍ່? ບັກຄຳໄຕຕາຍໄປແລ້ວ ມັນຊິໝົດແລ້ວ ບັກໄກສອນຕາຍໄປແລ້ວ ໝົດແລ້ວ ເຂົາວ່າ ບັກລຸງຄຳຕາຍໄປແລ້ວ ບ້ານເມືອງກໍຊິປ່ຽນ. ນັ້ນແຫຼະ ພໍ່ແມ່ພີ່ນ້ອງ ນັກການເມືອງເຂົ້າໃຈຜິດໂຕນີ້ ພໍ່ແມ່ພີ່ນ້ອງ ທ່ານ ດຣ. ໂພລີ ທ່ານຜູ້ຊົມຜູ້ຟັງທັງຫຼາຍ ມັນປ່ຽນບໍ່ລະ? ມັນຊິປ່ຽນຈັ່ງໃດ? ແກ້ວມັນຢຽບຕະບານຫົວຢູ່ ແມ່ນບໍ່ ທ່ານ ດຣ. ໂພລີ? ແກ້ວມັນບໍ່ໃຫ້ປ່ຽນ ສະພານີ້ກໍບໍ່ມີສະພາ ມັນບໍ່ມີອຳນາດອີ່ຫຍັງ. ຂ້າພະເຈົ້າກໍເຄີຍບອກແລ້ວເດ້ ມັນປ່ຽນແປງຫຍັງບໍ່ໄດ້ ສະພານີ້ ສະພາຫັ້ນມັນບໍ່ແມ່ນສະພາມີກຽດ ມັນບໍ່ແມ່ນສະພາຊົງກຽດ ມັນແມ່ນສະພາໜ້າຂີ້ດຽດ. ຂ້າພະເຈົ້າເຄີຍບອກແລ້ວເດ້. ເອົາລະ ພໍ່ແມ່ພີ່ນ້ອງ ຂ້າພະເຈົ້າກໍຖະແຫຼງການມາ ກໍໃຊ້ເວລາສົມພາສົມຄວນເນາະ. ກໍຂໍຂອບຄຸນຂອບໃຈທ່ານ ດຣ. ໂພລີ ຂອບຄຸນຂອບໃຈທ່ານຜູ້ຊົມຜູ້ຟັງທັງຫຼາຍທີ່ເສຍເວລາເຂົ້າມາຊົມຜູ້ຟັງເນາະ. ແລະ ເອົາລະ ຂໍຂອບຄຸນຂອບໃຈຫຼາຍໆ ທ່ານດອກເຕີ ໂພລີ ເອົາ ບາຍບາຍ. ເຈົ້າ ສະບາຍດີ ທ່ານແມ່ຂອງ ສີສັດຕະນາກເນາະ. ທ່ານຜູ້ຊົມຜູ້ຟັງກໍໄດ້ຍິນເພິ່ນອະທິບາຍຢ່າງລະອຽດ ເພື່ອໃຫ້ພວກທ່ານໄດ້ນຳເອົາໄປໃຊ້ ນຳເອົາໄປເຜີຍແຜ່ ເພື່ອໃຫ້ລາວຂອງພວກເຮົານີ້ນະ ກັບຄືນມາເປັນລາວເໝືອນເດີມ. ພີ່ນ້ອງ ຂ້າພະເຈົ້າໄດ້ອະທິບາຍໄປໃນທິດກ່ອນກ່ຽວກັບທຸງຊາດ. ທຸງຊາດທີ່ເປັນຂອງລາວແທ້ໆ ຄືທຸງຊາດ ຄືທຸງຊ້າງສາມຫົວ ທີ່ໄດ້ຮັບເອກະລາດຈາກຝຣັ່ງເສດໃນປີ 1947 ເປັນຄັ້ງທີສອງເປັນທາງການ. ໂອເຄ ນີ້ຄືສັນຍະລັກຂອງຄວາມເປັນລາວ ບໍ່ແມ່ນກາເດືອນເໝືອນທຸກວັນນີ້. ແຕ່ນີ້ຄືສັນຍະລັກຂອງຊາດລາວຂອງພວກເຮົາ ທີ່ຖືກກະບົດໃນປີ 1975 ດ້ວຍນ້ຳມືຂອງໄກສອນ. ພີ່ນ້ອງ ດ້ວຍນ້ຳມືຂອງໄກສອນ. ທຸກຢ່າງແມ່ນນອນຢູ່ໃນແຜນການຂອງໄກສອນທັງໝົດ ທີ່ຍົວະຍົງ ຫຼອກໂລກ ຫຼອກລວງຄົນລາວໃຫ້ຫຼົງເຊື່ອ ລຸກຂຶ້ນຮ່ວມມືກັບໄກສອນ ໂຄ່ນລົ້ມລັດຖະບານໄກສອນ ລັດຖະບານລາຊະອານາຈັກລາວ ຂ້າລ້າງເຜົ່າພັນຂອງລາຊະວົງລ້ານຊ້າງຮົ່ມຂາວ ບໍ່ໃຫ້ເຫຼືອແມ້ແຕ່ພະອົງເລີຍ ຄືການຂ້າລ້າງໂຄດ. ນີ້ຄືຄວາມຈິງ. ສິ່ງທີ່ຂ້າພະເຈົ້າ ແລະ ທ່ານແມ່ຂອງ ພ້ອມດ້ວຍທີມງານຂອງສາມເຫຼົ່າທະຫານກ້າ ເວົ້າກັນທຸກວັນນີ້ນີ້ ເພື່ອການດຶງດູດຈິດໃຈຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວນີ້ ໃຫ້ກັບມາລວມຕົວກັນອີກຄັ້ງໜຶ່ງ, ກັບມາລວມຕົວກັນອີກຄັ້ງໜຶ່ງ ຢູ່ໃນລັດຖະບານຟຣີລາວກັບເວີເມັນນີ້. ລັດຖະບານຟຣີລາວກັບເວີເມັນ ເປັນລັດຖະບານທີ່ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ ແລະ ທ່ານເປຣຊິເດັນທຣຳ ທ່ານເປຣຊິເດັນໂຈ ໄບເດັນ ຮັບຮູ້ເປັນທາງການ. ຂ້າພະເຈົ້າໄດ້ຂຽນຈົດໝາຍໄປຢ້ຽມຢາມເພິ່ນ ປີໜຶ່ງບໍ່ຫຼຸດສອງຄັ້ງ ສອງຫາສີ່ຄັ້ງ. ນີ້ສອງຄັ້ງແລ້ວ ຂ້າພະເຈົ້າຂຽນໜັງສື ຈົດໝາຍໄປຢາມທ່ານເປຣຊິເດັນທຣຳໃນປີ 2025 ພີ່ນ້ອງ ເວົ້າກ່ຽວກັບການເມືອງລາວ ໃຫ້ເພິ່ນຮູ້ຈັກທິດທາງໃນການຕໍ່ສູ້ຂອງພວກເຮົາ ວ່າພວກເຮົາມີແຜນການແນວໃດໃນການປ່ຽນແປງລາວ ໃນການຈະຍັບຍົກຍ້າຍຄົນລາວນີ້ອອກມານີ້ ເຮົາມີແຜນການແນວໃດ ເຮົາຕ້ອງບອກໃຫ້ເພິ່ນຮັບຊາບ ພີ່ນ້ອງ. ສະບາຍດີທ່ານນ້ຳແຕງ ເຊີນເລີຍທ່ານ. ສະບາຍດີທ່ານດັອກເຕີພາດີ ສະບາຍດີ. ຢາກເຂົ້າມາຮ່ວມນຳລາຍການຈັກເລັກຈັກໜ້ອຍເນາະ ເພາະ ໂອເຄ ເຊີນເລີຍທ່ານ ເຊີນເລີຍ ຕາມສະບາຍ ຕາມສະບາຍ. ເຖິງຈັ່ງໃດກໍຂໍຝາກຄວາມຮັກຄວາມແພງເດີທ່ານດັອກເຕີ ແລ້ວກະທີມງານຟຣີລາວກັບເວີເມັນ ຫຼືວ່າສາມເຫຼົ່າທັບທະຫານກ້າເຮົາ ແລະ ທີ່ປຶກສາທຸກໆທ່ານ ຄົນຮັກຊາດຮັກແຜ່ນດິນດ້ວຍກັນທຸກໆຄອບຄົວເນາະ. ໃນລາຍການມື້ນີ້ ຂ້າພະເຈົ້າເອງ ນ້ຳແຕງ ພູເກົ້າ ຢາກອອກມາເວົ້າເລື່ອງທີ່ວ່າປະເທດລາວ ມັນປົກປິດພີ່ນ້ອງປະຊາຊົນ ແລ້ວກະມັນປົກປິດຄວາມເປັນຈິງຂອງພີ່ນ້ອງປະຊາຊົນ ມັນທຳແບບທຳຮ້າຍພີ່ນ້ອງປະຊາຊົນຕັ້ງແຕ່ເໜືອຮອດໃຕ້ ແລະ ຂ້າພະເຈົ້າໄດ້ຮັບຂໍ້ມູນ ຂ້າພະເຈົ້າເລີຍຢາກອອກມາອະທິບາຍຄວາມເປັນຈິງກັບພີ່ນ້ອງປະຊາຊົນເລື່ອງ ສປປ ລາວ ນະ. ພີ່ນ້ອງທີ່ຮັກແພງ ຖ້າວ່າພວກທ່ານພ້ອມແລ້ວ ຟຣີລາວກັບເວີເມັນເພິ່ນພ້ອມໃຈສະເໝີ ຈະຈັບມືຖືແຂນນຳພີ່ນ້ອງປະຊາຊົນ ບໍ່ວ່າຢູ່ອາເມລິກາ, ຄານາດາ, ຝຣັ່ງ, ເຢຍລະມັນ, ຢູ່ປະເທດລາວ, ປະເທດໄທ ເພິ່ນພ້ອມແລ້ວທີ່ຈັບມືຖືແຂນວ່າເອົາປະຊາທິປະໄຕຄືນໃຫ້ພວກທ່ານໃຫ້ມັນໄດ້ຢູ່ໃນປະເທດຊາດບ້ານເມືອງຂອງເຮົາ ເພື່ອເປັນປະໂຫຍດຂອງລູກຫຼານ. ແລະ ເລື່ອງທີໜຶ່ງ ຂ້າພະເຈົ້າຢາກອອກມາອະທິບາຍ ຄືວ່າ ສປປ ລາວນີ້ ພີ່ນ້ອງ 50 ປີແລ້ວ ພີ່ນ້ອງຍັງມີຄວາມຫວັງກັບມັນວ່າມັນຊິສ້າງປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງຢູ່ບໍ່ ພີ່ນ້ອງ? ອັນນີ້ຂ້າພະເຈົ້າຢາກຝາກຄວາມນີ້ໄປເຖິງພີ່ນ້ອງຄົນລາວ ຂ້າລາຊະການ ທະຫານ ແລະ ຕຳຫຼວດຢູ່ໃນປະເທດລາວໃນປັດຈຸບັນນີ້ແຫຼະ. ມັນຖືກຫຼອກ ຫຼອກໃຊ້ກັນທັງໝົດທັງສິ້ນນະ ຢູ່ໃນປະເທດລາວນະ ບໍ່ວ່າທະຫານ ບໍ່ວ່ານາຍຄູນາຍໝໍ ແມ່ນຫຍັງກະຢ່າ ຖືກຫຼອກລັດຖະບານລາວໃຊ້ແບບບໍ່ມີຈຸດໝາຍປາຍທາງ ແບບບໍ່ມີເງິນດ່ຳເງິນເດືອນ ແບບບໍ່ມີຫົວຕີນປາຍນອນເລີຍ. ມັນໃຊ້ແລ້ວມັນເບິດກຳນົດແລ້ວ ມັນກະເຕະຖິ້ມຄືໝູຄືໝານີ້ ແມ່ນບໍ່ລະທ່ານ? ແມ່ນ. ເພາະສະນັ້ນ ຂ້າພະເຈົ້າໄດ້ຮັບຂ່າວເລື່ອງທີ່ວ່າ ລັດຖະບານໃນປັດຈຸບັນນີ້ ຮຽກຮ້ອງພໍ່ແມ່ພີ່ນ້ອງປະຊາຊົນຕັ້ງແຕ່ເໜືອຮອດໃຕ້ ໃຫ້ພະຍາຍາມຮຽກຮ້ອງກ່ອມລູກກ່ອມຫຼານ ທີ່ວ່າໄປເຮັດການງານໃນເມືອງໄທນັ້ນ ກັບລົງມາປະເທດລາວ. ການງານໃນປະເທດລາວມັນມີເຕັມແລ້ວ ເຂົາບອກ. ແລ້ວເມື່ອເປັນຈັ່ງຊັ້ນ ເຂົາກໍດີມົກດີໃຈ ເຂົາກໍພາກັນຫອບລູກຫອບໝາເມືອ ແມ່ນບໍ່ລະທ່ານ? ຄິດວ່າເຮັດຢູ່ບ້ານຕົວເອງໄດ້ໜ້ອຍເນີ ໄດ້ໜ້ອຍ ມັນກໍຍັງຢູ່ນຳຄອບຄົວເຮືອນຊານ ເຂົາກໍຊິຄິດ ແມ່ນບໍ່ລະທ່ານ? ອັນນີ້ພີ່ນ້ອງ ທີ່ວ່າພວກທ່ານໄດ້ກັບລົງໄປ ມັນເປັນຫຍັງຈັ່ງຫຼອກພວກທ່ານແບບນັ້ນ? ເມື່ອລົງໄປແລ້ວ ຊິໄປເຮັດການໃສ? ໄປປ່າອ້ອຍເຕັມແລ້ວ ເຂົາກໍວ່າ ໄປປ່າຢາງກໍເຕັມແລ້ວ ໄປປ່າໝາກໂມ ໝາກເຜັດ ໝາກເຂືອກໍວ່າເຕັມໝົດແລ້ວ ໄປຫ້ອງການຕ່າງໆກໍວ່າເຕັມໝົດແລ້ວ. ເຫັນບໍ່ລະພີ່ນ້ອງ? ບາດນີ້ຄົນລາວເຮົາທີ່ດັງໄຫຼໄຟມາກັບລົງເມືອນັ້ນ ບໍ່ແມ່ນນ້ອຍໆ ຄົນເປັນແສນໆຄົນນັ້ນ ແລ້ວແວ່ມືຢູ່ທັງສອງຂ້າງ ບໍ່ຈັກຊິເຮັດຈັ່ງໃດບາດ. ແລ້ວກໍພາກັນເອົາຄວາຍ ເອົາໄຮ່ ເອົານາ ເອົາເຮືອນ ໄປຈຳນອງທະນາຄານອີກ. ເປັນຫຍັງຈະເຮັດຈັ່ງນັ້ນພີ່ນ້ອງ? ພີ່ນ້ອງຄົງຈະເຂົ້າໃຈດີ ເພາະຢາກໄດ້ເງິນມາເຮັດພາສປອດວີຊາໄປເມືອງໄທອີກຄັ້ງໜຶ່ງ. ເພາະວ່າເຂົາຕົວະລົງໄປແລ້ວ ເຈົ້າຕ້ອງໄດ້ເຮັດ ແມ່ນບໍ່ລະທ່ານ ດຣ. ພາລິດ? ແມ່ນລະ ເຮັດເອກະສານ ເຈົ້າຈະກັບຂຶ້ນໄປ ເຈົ້າຕ້ອງເຮັດ. ບາດນີ້ເສຍຜູ້ໜຶ່ງ 30 ລ້ານ ບາດນີ້ຄົນຈະເປັນໝື່ນເປັນແສນ ບາດນີ້ລັດຖະບານມັນໄດ້ເງິນຫຼາຍປານໃດນະ ແມ່ນບໍ່ລະທ່ານ? ອັນນີ້ລະຕົວະປອກຫຼອກຄົນໄປເອົາເງິນໜ້າດ້ານໜ້າມຶນໆ ບໍ່ເຫັນແກ່ສິດທິມະນຸດຂອງຄົນເລີຍ ວ່າດຽວນີ້ປະເທດລາວ ບ້ານເມືອງພັດທະນາ ອັນນັ້ນພັດທະນາ ອັນນີ້ພັດທະນາ ພັດທະນາຕິ ພັດທະນາຂຸມທາງຖະໜົນແລ່ນນີ້ພຽງຕະເບິກພຸ້ນ ຢູ່ບ່ອນໃດກໍກາຍເປັນລົດອີຊຸກໆເບິດ. ນີ້ລະພີ່ນ້ອງ ຄວາມຂີ້ຕົວະຂອງພັກແລະລັດ ມັນຕົວະພວກທ່ານມາຈັກປີ? ສ້າງເຂື່ອນມັນກໍຕົວະພີ່ນ້ອງ ມັນສ້າງເຂື່ອນເບິດທຸກບ່ອນ ມັນວ່າຕໍ່ໄປໄຟຟ້າປະເທດລາວຈະມີໃຊ້ແບບຖືກ ລາຄາຖືກໆ ດຽວນີ້ມັນແຮ່ງເຄິ່ງຂອງປະເທດໄທພຸ້ນ ຄວາມແພງຂອງມັນ ແພງ ໄຟຟ້າຢູ່ໃນປະເທດລາວ ດອກໜຶ່ງນີ້ ສົມມຸດວ່າ 5 ດອນ ຫຼື 10 ດອນ 5 ບາດ 10 ບາດ ຢູ່ເມືອງໄທ ຢູ່ເມືອງລາວນີ້ເປັນ 20 30 ຢູ່ເມືອງລາວ ມັນແພງເຄິ່ງເທົ່າແລ້ວ ທ່ານດັອກເຕີເອີຍ. ແມ່ນ. ແລ້ວກໍນ້ຳປະປາອີກ ຍິ່ງແພງ ເຂື່ອນເປັນຮ້ອຍໆກວ່າເຂື່ອນ ຍິ່ງແພງຂຶ້ນອີກ ນ້ຳປະປາ ເພາະໃຊ້ນ້ຳເຂົາເດ້ ໃຊ້ນ້ຳຂອງເຂົາ ເຮັດເອົານ້ຳຂອງເຂົາ ເຂື່ອນທຸກເຂື່ອນ ພີ່ນ້ອງປະຊາຊົນວ່າເຂື່ອນຂອງປະເທດລາວ ມັນບໍ່ໄດ້ແມ່ນພີ່ນ້ອງ ມັນເປັນເຂື່ອນຂອງຕ່າງປະເທດ. ດຽວນີ້ປຽບປະມານຄືເຮົາຍົກຕົວຢ່າງຄືໄຟຟ້າຖ່ານຫີນຫົງສານະ ປະເທດລາວ ສປປ ລາວ ຕິດໜີ້ໄຟຟ້າຖ່ານຫີນຂອງຫົງສານັ້ນ ມັນຈັກກີ່ລ້ານນະ ແມ່ນບໍ່ທ່ານ? ແມ່ນແຫຼະ. ອັນນີ້ແຫຼະພີ່ນ້ອງ ມັນຕົວະແບບຕາດຳໆ ຕົວະແບບໜ້າດ້ານໜ້າມຶນແທ້ໆ ແບບດຽວກັບຄອມມູນິດ ບໍ່ວ່າ ສປປ ລາວ ບໍ່ວ່າປະເທດກຳປູເຈຍ ເຫັນບໍ່? ນິໄສອັນດຽວກັນ ແມ່ນບໍ່ທ່ານ? ແມ່ນແຫຼະ. ມັນຝັງເຈົ້າໄວ້ຕາຍ ບໍ່ມີເກັບກະດູກເຈົ້າມາຄືນ ບໍ່ມີເອົາສົບເຈົ້າມາຄືນ ປ່ອຍເຈົ້າໄປຕາຍ. ເຫັນບໍ່ ມັນມາສູ້ກັບເຮົາປີ 1975 ທ່ານດັອກເຕີ ເຫັນຢູ່ບໍ່? ເຫັນ ເຫັນ ຕາຍແລ້ວມັນກໍຖິ້ມໂລດຢູ່ພູຢູ່ຜາໂລດໄດ໋ຫັ້ນ. ມັນບໍ່ໄດ້ນຳມາເອົາໄດ໋ຫັ້ນ. ມັນປ່ອຍໃຫ້ໄທບ້ານມ້ຽນ. ມັນກໍສັ່ງໃຫ້ໄທບ້ານໂລດໄປມ້ຽນໂລດ. ຂ້າພະເຈົ້າຖືກປະທະກັບມັນນະ ບໍ່ແມ່ນນ້ອຍໆ ແລ້ວພວກເຂົາຕາຍກໍບໍ່ນ້ອຍໆ ແລ້ວພວກມັນບໍ່ມີທະຫານຊິມາມ້ຽນສົບກັນເອງ ບໍ່ມີ ມີແຕ່ວ່າ ທະຫານນະ ພີ່ນ້ອງບ້ານນັ້ນບ້ານນີ້ ໄປມ້ຽນສົບທະຫານຢູ່ຫັ້ນເດີ ເທົ່ານັ້ນສົບ ເທົ່ານີ້ສົບ ມັນກໍເວົ້າແບບນັ້ນ. ແລ້ວກໍຈຳເປັນແບກຈົກແບກສຽມໄປນະ ແມ່ນບໍ່ລະ? ຄັນບໍ່ເຮັດກໍຖືກວ່າຕຳໜິວ່າ ສ່ອງແສງ ສ່ອງແສງ. ນັ້ນ ດຽວນີ້ມັນຍັງເອົາຕຳລາໂຕນັ້ນມາເວົ້າກັບພີ່ນ້ອງ ພີ່ນ້ອງບໍ່ມຶນບໍ ພີ່ນ້ອງ? ພີ່ນ້ອງບໍ່ມຶນໜ້າມຶນຕາບໍ ພີ່ນ້ອງ? ຄວາມຕົວະຂອງມັນຂະໜາດນີ້ ແລະ ມັນຈັບພີ່ນ້ອງຄົນລາວໄປຂ້າໃນປັດຈຸບັນນີ້ຫັ້ນ ແບບຂ້າແບບອີເມຍ ບໍ່ໄດ້ໃຫ້ເຈົ້າຮູ້ສຶກຕົວອີ່ຫຍັງເລີຍ ແບບວ່າບັກນັກການເມືອງຕົວໃດເກັ່ງໆ ອອກມາເວົ້າແນວນັ້ນແນວນີ້ ຈັກໜ້ອຍຫາຍໂຕແລ້ວ ຈັກໄປທາງໃດ. ອັນນີ້ບໍ ມັນຊິສ້າງສາພັດທະນາ? ອັນນີ້ບໍ ປະເທດລາວມັນຊິຈະເລີນ? ອັນນີ້ບໍ ພີ່ນ້ອງປະຊາຊົນຊິໝັ້ນໃຈ ມີຄວາມຮັກຊາດຮັກແຜ່ນດິນກັບ ສປປ ລາວ? ມັນຊິເປັນຈັ່ງຊີ້ບໍ ແມ່ນບໍ່ລະທ່ານ? ແມ່ນ. ເຮົາຕ້ອງໄດ້ເຂົ້າໃຈພີ່ນ້ອງຄົນລາວ ທີ່ວ່າມັນມາແຫ່ກັນຢູ່ໃນຕ່າງປະເທດນີ້ ເຫັນບໍ່? ຂະໜາດພະກໍຍັງຖືກຈັບສົ່ງເມືອ ເພາະອາເມລິກາມັນບໍ່ຕ້ອງການຄອມມິວນິດຂີ້ຕົວະ ແມ່ນບໍ່ລະ? ແມ່ນ. ຂາຍຢາບ້າ ຄ້າຢາເສບຕິດ ເຂົາບໍ່ຕ້ອງການເດ້ ຢູ່ອາເມລິກາ 1,800 ຄົນ ປັດຈຸບັນນີ້ຂ້າພະເຈົ້າໄດ້ຮັບນີ້ ເຂົາຊິຜັກດັນອອກໃຫ້ເບິດ 1,800 ຄົນນີ້ ຈະວ່າມັນໜ້ອຍເມື່ອໃດ? ຄົນທີ່ວ່າຢູ່ບໍ່ໄດ້ມີກຳນົດກົດເກນອີ່ຫຍັງ ບໍ່ມີເຈ້ຍມີສໍອີ່ຫຍັງ ມັນສົ່ງກັນມາຂະໜາດໃດເດີ ແມ່ນບໍ່ລະທ່ານ? ແມ່ນລະ. ມັນສົ່ງມາເພື່ອຫຍັງເດີ? ເພື່ອມາປາກຍາວປາກເໝັນໃຫ້ພີ່ນ້ອງຄົນລາວຮັກຊາດຮັກແຜ່ນດິນນີ້ ຫຼົງໄຫຼໃຝ່ຝັນນຳມັນ. ຖືກແລ້ວ. ຫຼືທ່ານວ່າແນວໃດ? ຖືກແລ້ວ ຖືກແລ້ວ. ແລ້ວພວກເຮົານີ້ ແທນທີ່ວ່າເຮົາໜີກັນມາປີ 1980 81 82 ນີ້ ຄົນລາວເຫັນກັນນີ້ຮ້າຍກວ່າເຫັນທອງຄຳ ແມ່ນບໍ່ລະຕອນນັ້ນ? ບັດດຽວນີ້ 2024 25 ນີ້ ຄົນລາວເຮົາ ເອົາໄປເອົາມາ ຄົນລາວເຮົາເໝັນກັນເອງໄດ໋ບັດນີ້. ຄົນລາວເຮົາເໝັນກັນເອງ ຍ້ອນເຂົາມາສັບຕອດສອດຂວາງ ແມ່ນບໍ່ລະ? ເໝັນກັນເອງ ແຕ່ວ່າໄປສະໜິດສະໜົມກັບພວກຄົນເຂົາພຸ້ນ. ແມ່ນນະ. ແຕ່ວ່າພວກນີ້ມານີ້ ໂອ້ຍ ບໍ່ວ່າຄູບາອາຈານນີ້ ເປີດແກ້ມໃຫ້ດົມ ເປີດນົມໃຫ້ບາຍເບິດ ແມ່ຍິງນະ. ກໍເບິ່ງເອົາຫັ້ນແຫຼ້ວ ບ່ອນໃດເຮົາຊິບໍ່ເຫັນແມ່ນບໍ່? ເຮົາເຫັນເຕັມຫູເຕັມຕາ. ຜູ້ເພິ່ນດີກໍບໍ່ວ່າ ແຕ່ສ່ວນຫຼາຍ 99 ມັນຊົ່ວນັ້ນຕິ ຄູບາກໍໄດ້. ຂ້າພະເຈົ້າ ມັນບໍ່ແມ່ນວ່າຂ້າພະເຈົ້ານີ້ອິດສາວັດວາອາຮາມ ບໍ່ແມ່ນເດ້ ເຂົ້າວັດບໍ່ໄດ້ ບໍ່ດົມ ບໍ່ແມ່ນ ເພາະວ່າເຮົາເບິ່ງພຶດຕິກຳ ພຶດຕິການຂອງພະເດີ ມັນບໍ່ຄວນຈະເຂົ້າໄປກາບໄປໄຫວ້ ແມ່ນບໍ່ລະທ່ານ? ຖືກຕ້ອງ ຖືກຕ້ອງ. ອັນນີ້ແຫຼະ ຂ້າພະເຈົ້າຈຶ່ງວ່າ ຜູ້ໃດກໍເວົ້າໃຫ້ຂ້າພະເຈົ້າວ່າ ລະໄລ່ວັດວາອາຮາມ ມັນບໍ່ແມ່ນພີ່ນ້ອງ ຜູ້ເພິ່ນມີສິນທຳປະຈຳໃຈ ເຮົາກະເກັບໄວ້ອັນໜຶ່ງ ແມ່ນບໍ່ລະ? ຜູ້ເພິ່ນບໍ່ມີແນວນັ້ນ ເຮົາກໍຊິໄປເຮັດຈັ່ງໃດ? ໄຫວ້ກໍຄືກັນກັບຂ້ອຍ ເຮົາໄປໄຫວ້ກັນເອງນີ້ແຫຼະ ແມ່ນບໍ່ລະ? ປະຊາຊົນໄຫວ້ກັນເອງນະ ຊິມີຫຍັງ? ຂົນເງິນໄປໃຫ້ກໍຄົນເອົາໃຫ້ພີ່ນ້ອງ ບໍ່ດີກວ່າບໍ່ລະ ແມ່ນບໍ່ລະ? ສ້າງວັດ ວັດບ່ອນໃດມັນເດັ່ນດັງ ກໍມີແຕ່ພະຄອມມູນິດມາຄອບຄຸມເບິດ. ກໍເບິ່ງ ເອົາຕິແຫຼະ ແມ່ນບໍ່ທ່ານ ດັອກເຕີ ຄວາມຊົ່ວຮ້າຍ. ແມ່ນແລ້ວ. ບໍ່ວ່າຢູ່ທົ່ວອາເມລິກາເລີຍ. ຍາມມື້ແລງມານັ່ງຂັດສະໝາດຢາຍເຫຼົ້າກັນ ມີແມ່ອອກ ມີຜູ້ສາວມານັ່ງຢາຍໃຫ້ ມັນຊິເປັນພະໄດ້ຈັ່ງໃດຈັ່ງຊັ້ນ ແມ່ນບໍ່ລະ? ພະ ພຸດທະສາສະໜາເຮົາມັນເຄີຍມີບໍ່ແນວນັ້ນ? ບໍ່ມີ. ພະຄອມມູນິດບໍ່ມີສິນເດ້ ພະຄອມມູນິດບໍ່ມີສິນເດ້. ບໍ່ແລ້ວ. ອ້າວ ເຫັນບໍ່ ມັນຕອບກັບຂ້າພະເຈົ້າຕອນນັ້ນ ເຫັນບໍ່ ບັກໜຶ່ງ ບັກພະບັກໜຶ່ງມັນຕອບ ບັກໜາມແທ່ງ ກູບໍ່ໄດ້ກິນເຂົ້າແດງ ກູກິນໝີ່ ກູຕົ້ມໝີ່ກິນ ມັນວ່າ. ເຫັນບໍ່ ກູບໍ່ໄດ້ກິນເຂົ້າແລງ ກູບໍ່ໄດ້ຫານກິນອາຫານກາງຄືນ ກູຕົ້ມໝີ່ກິນຊື່ໆ. ນັ້ນ ພີ່ນ້ອງ ພວກລາວເຮົານີ້ມັນເບິດ ມັນຊິເບິດອະນາຄົດ ເບິດກຳນົດຂອງຄົນລາວເດ້. ເປັນຫຍັງຄົນລາວເຮົາຈັ່ງມາຊິງຊັງລັງກຽດກັນ? ເປັນຫຍັງຄົນລາວເຮົາຈັ່ງຫັນໜ້າໜີຈາກກັນ? ແມ່ນບໍ່ລະທ່ານ? ແມ່ນ. ແທນທີ່ຊິເຂົ້າມາ ເຮົາເປັນລາວອົບພະຍົບຕົວະ ກ່ອນຈະຈາກບ້ານເມືອງມາ ລອດລົມກຸມຕາຍຂະໜາດໃດ ເຫຼືອຕາຍຈັ່ງຍັງ. ພີ່ນ້ອງ ນອນພູນອນຜາ ນອນດົງນອນເຫວ ຢູ່ຂວາງນ້ຳຂວາງໃນ ຕາຍກັນມາກມາຍມະຫາສານ. ແລະ ປັດຈຸບັນນີ້ມັນແຫ່ກັນມາເອົາພວກກັນລາວອົບພະຍົບນັ້ນຄືນໄປ ຄືນໄປເຮັດຫຍັງລະ? ຄືນໄປຂ້າຖິ້ມ ແມ່ນບໍ່ລະ? ເວົ້າງ່າຍໆໂລດ. ຂຶ້ນໄປຮັບໃຊ້ມັນກ່ອນ ກ່ອນມັນຊິຂ້າຖິ້ມ. ຮັບໃຊ້ແລ້ວ ມັນເບິດກຳນົດແລ້ວ ມັນກໍຂ້າຖິ້ມ. ແມ່ນແຫຼະ. ມັນບໍ່ເອົາໄວ້ໃດ. ມັນຂ້າຖິ້ມຫຼາຍໆ ເບິດຫຼາຍລາຍແລ້ວນະ ຄົນໃນເຟຣສໂນນີ້ກໍເປັນເຮັດວຽກໃຫ້ພັກ ແລະ ລັດນີ້ ດຽວນີ້ຕາຍເບິດແລ້ວເດ້. ແນ່. ເກົ້າຄົນ 10 ຄົນຕາຍເບິດ. ເບິດກຳນົດເຂົາຊິໃຊ້ເຈົ້າແລ້ວ. ເຂົາຂ້າຖິ້ມ. ຢູ່ບ້ານຂ້າພະເຈົ້ານີ້ກໍຍັງງານມັນດີກັນຢູ່ນີ້. ກໍຍ້ອນນັ້ນນະ ເອົາ ຄົບກັບພັກ ແລະ ລັດຢູ່ຕະຫຼອດ. ຊຸມຢູ່ຕະຫຼອດ ຊຸມຢູ່ຕະຫຼອດ ຊຸມຢູ່ຕະຫຼອດ. ເມື່ອມັນເຫັນເຈົ້າອຽງຂ້າງໜ້ອຍໜຶ່ງແລ້ວ ມັນກໍໃສ່ເຈົ້າໂລດ ແມ່ນບໍ່ລະ? ມັນບໍ່ໄດ້ອຽງຂ້າງເດ້ ທ່ານນຳແທ້. ທີ່ເຮັດວຽກກັບພັກ ແລະ ລັດນີ້ ຕ້ອງມີເງິນໃຫ້ເຂົາປະຈຳປີໃດ. ແມ່ນ. ເຈົ້າຕ້ອງຈັບກຸ່ມກັນ ຖ້າວ່າເຂົາຕັ້ງກຸ່ມຂຶ້ນມານີ້ ປີໜຶ່ງບໍ່ຫຼຸດ 10,000 ຄັນກຸ່ມນ້ອຍ 10,000 ໂດລາ. ຄັນກຸ່ມນ້ອຍ ຖ້າເຈົ້າຈະສົ່ງມາ 5 ປີ 6 ປີ 7 ປີ 9 ປີ ຈະສົ່ງເລື້ອຍ ແຕ່ 9 10 ປີ 11 ປາຍປີຕໍ່ມານີ້ ເຈົ້າບໍ່ສົ່ງແລ້ວ ບາດນີ້ເຈົ້າບໍ່ສົ່ງແລ້ວ ເຂົາຮູ້ຈັກວ່າເຈົ້າອອກແລ້ວ. ແຕ່ເຂົາກະວາງຢາຂ້າ ວາງຢາຂ້າ ວາງຢາຂ້າ ຕາຍເບິດ. ບໍ່ໄດ້ຕາຍຢູ່ອາເມລິກາເດ້ ຕາຍຢູ່ເມືອງລາວພຸ້ນເດ້. ເຂົາກ່ອນຈະຕາຍ ເຂົາເອີ້ນໄປສະເຫຼີມສະຫຼອງກ່ອນ. ຮັບຄວາມວ່າ ອີ່ຫຍັງເກາະ ເພິ່ນເອີ້ນວ່າຕຳແໜ່ງ ຫຼືວ່າ ຈ້າ ໄປຮັບຕຳແໜ່ງ ໄປຮັບ ໄປ ຮັບຫຼຽນຍ້ອງຍໍ ຕ່າງໆບໍ? ເມື່ອຮັບໄປແລ້ວ ຄືຄົນບ້ານຂ້າພະເຈົ້ານະ ອອກຫ້ອງນ້ຳໃນສະໜາມບິນບໍ່ຫວິດຊ້ຳ ຕາຍໃນຫ້ອງນ້ຳ. ຮາກເລືອດອອກຢູ່ໃນຫ້ອງນ້ຳແລ້ວ. ແນວນັ້ນລະ. ມັນກໍວ່າລາວກິນເຫຼົ້າຫຼາຍໂພດ ລາວກິນນັ້ນຫຼາຍໂພດ ລາວຕາຍ. ເຫັນບໍ່ລະ? ລາວກໍເວົ້າໄປຫັ້ນແຫຼະ ພໍວິດຄະດີ. ອັນນີ້ແຫຼະ ພີ່ນ້ອງຄົນລາວເຮົາ ຖ້າພີ່ນ້ອງຄົນລາວຢາກປ່ຽນແປງ ຫຼືວ່າຢາກມີຄວາມສຸກ ຢາກຢູ່ຊຸ່ມກິນເຢັນໃນປະເທດລາວນະ ພີ່ນ້ອງເຂົ້າມາຮ່ວມກັບຟຣີລາວກັບເວີເມັນ. ເພິ່ນເປັນຄົນຮັກຊາດຮັກແຜ່ນດິນ ເພິ່ນເປັນຄົນຂາວສະອາດ ຈະຍາດເອົາປະຊາທິປະໄຕນີ້ໃຫ້ພີ່ນ້ອງປະຊາຊົນຄົນລາວ ຕັ້ງແຕ່ເໜືອຮອດໃຕ້ ຢູ່ເຢັນເປັນສຸກ ບໍ່ຂ້າຕີບີໂບຍກັນ ບໍ່ຂີ້ປຸ້ນຂີ້ລັກ ບໍ່ຂາຍຢາບ້າ ຄ້າຢາເສບຕິດ ບໍ່ຂາຍມະນຸດ ບໍ່ຂາຍແຜ່ນດິນລາວ ແມ່ນບໍ່ລະທ່ານ? ຖືກຕ້ອງ. ອັນນີ້ແມ່ນຂອງດີ ຖ້າຂອງດີນີ້ເວົ້າຍາກໄດ໋ທ່ານດັອກເຕີເອີຍ ເວົ້າຍາກ ປະຊາຊົນເຂົາບໍ່ຢາກສົນໃຈ. ຄັນວ່າບັກສອນໄຊບໍ ມັນມາຂີ້ຕົວະນັ້ນ ໂອ້ຍ ແຫ່ມັນຮ້າຍກວ່າວ່າແຫ່ບຸນພະເວດ. ແມ່ນ. ເຫັນຢູ່ບໍ່? ເຫັນ. ນັ້ນ ອັນນີ້ແຫຼະພີ່ນ້ອງຄົນລາວເຮົາ ຕາຍບໍ່ຫຼາບ ຫາບບໍ່ໜັກ ເຮັດຈັ່ງໃດພີ່ນ້ອງຄົນລາວເຮົາ ຕັ້ງແຕ່ເໜືອຮອດໃຕ້ດຽວນີ້ ຄືກັນກັບແຂວງຄຳມ່ວນນັ້ນແຫຼະ ມັນຊິ ໃຜອ້າປາກບໍ່ໄດ້ເດ້ຫັ້ນ ດິນຖະຫຼົ່ມຈັກກິໂລລະ ແມ່ນບໍ່ລະ? ບັກໃດອ້າປາກຂຶ້ນມາແມ້ ມັບໂລດ ຕາຍຮອດໂຄດ ມັນເອົາຄົນໄປຂ້າຖິ້ມຮອດໂຄດ ວ່າດິນແຂວງຄຳມ່ວນຖະຫຼົ່ມນັ້ນ. ພີ່ນ້ອງຄົນລາວເຮົາ ຕໍ່ໄປມັນຊິຖະຫຼົ່ມຮອດເມືອງວຽງຈັນພີ້ໃດ ແມ່ນບໍ່ລະ? ແມ່ນແລ້ວ ມັນກໍລາມໄປເລື້ອຍແຫຼະ. ມັນຂຸດຈັກເທົ່າໃດຮ້ອຍກິໂລແລ້ວ. ເອົາຕິລະ ຄວາມເລິກເທົ່າໃດ ຄືກັນກັບ ເວົ້າງ່າຍໆຊະ ເຈັກມັນຂຸດຖ່ານຫີນຢູ່ບ້ານມັນ ຈັກພັນກິໂລແລ້ວ ມັນໂຍດເທື່ອໜຶ່ງ ມັນຕາຍຈັກແສນຄົນຢູ່ໃນຫັ້ນ ແມ່ນບໍ່ລະ? ອັນນີ້ກໍຄືກັນເດ້ນີ້ ແບບດຽວກັນເລີຍເດ້ນີ້ ເຂົາເຮັດນີ້ ເພາະວ່າຢູເຣນຽມທີ່ວ່າເຂົາຂຸດຂຶ້ນມາຂາຍ ມັນໄດ້ເງິນແທ້ໆ ເພາະວ່າຄົນຂັບລົດນີ້ ຂັບລົງໄປຖ້ຽວໜຶ່ງ ຂັບລົງໄປຊື່ໆ ຮອດບ່ອນແກ່ນັ້ນ ໄດ້ 500,000 ກັບຂັບຂຶ້ນມາອີກ ໄດ້ 500,000 ແລ້ວໄປມື້ໜຶ່ງສາມຖ້ຽວນີ້ກໍໄດ້ເທົ່າໃດລະ? ໄດ້ 3 ລ້ານ 4 ລ້ານລະ. ແລ້ວຄົນເຮົາກໍບໍ່ໄດ້ປວດນຳເງິນ ຕາຍນຳເງິນ ແມ່ນບໍ່ລະ? ນັ້ນ ຫາໃສໄດ້ ມື້ໜຶ່ງ 3 ລ້ານ 4 ລ້ານ ຫາບໍ່ໄດ້. ແຕ່ວ່າເງິນເດືອນຂ້າລາຊະການນະ ວ່າຊັ້ນ ກະເບິດເດືອນລ້ານ 4 ພັນ ລ້ານ 30 ພັນ ເບິດເທົ່ານັ້ນ. ອັນນີ້ມື້ດຽວໄດ້ 3 ລ້ານ 4 ລ້ານ ໂອ້ຍ ເຮັດຈັ່ງໃດແມ່ນຍອມຕາຍເດ້ນະ. ອັນນີ້ລະ ຈັ່ງວ່າຄົນລາວເຮົາໃຫ້ພາກັນຄິດຄັກໆແດ່ພີ່ນ້ອງເອີຍ. ພາຍໃນປະເທດນັ້ນແຫຼະ ພວກເຈົ້າຢູ່ກັບເຂົາເຈົ້າຫັ້ນ 50 ປີແລ້ວ ຄວາມຈະເລີນຮຸ່ງເຮືອງມັນຢູ່ບ່ອນໃດ? ມີແຕ່ບ້ານພັດທະນາ ບ່ອນໃດກໍພັດທະນາ ຫາກປະກາດໃຫ້ປະຊາຊົນເອົາລົດໂຕໂຍຕ້າ ກາວາວີໂກ້ ຄໍຍາວໄປຫາແກ່ຫີນມາຖົມທາງ. ພີ່ນ້ອງເຫັນຢູ່ບໍ່? ເຫັນຢູ່ບໍ່? ບ້ານໃດກໍໄດ້ປະຊາຊົນນັ້ນເປັນຄົນເຮັດທາງ. ບາດນີ້ເມື່ອໄປເຮັດທາງນັ້ນ ເກັບໄດ໋ຫັ້ນທ່ານດັອກເຕີ ຜູ້ໜຶ່ງ 150,000 ໄດ໋. ເກັບທັງເງິນ ເກັບທັງຄົນ. ເກັບຜູ້ໜຶ່ງ 150,000 ກີບ ເອົາໄປໃຫ້ພັກແລະລັດ ແທນທີ່ໄປອອກເຫື່ອແຮງງານ ຊິໄດ້ເງິນ ໄດ້ຈ່າຍເງິນເຂົາອີກ. ແລ້ວຄົນລາວກໍຍັງດີໃຈໄປເຮັດ ແລ້ວກໍຍັງຕ້ອງປະກາດຍົກສູງການສ່ອງແສງ ສ່ອງໃສຂອງພັກລັດອີກແລ້ວ. ນັ້ນ ເອີຍ ບໍ່ເວົ້າບໍ່ໄດ້ເດ້ຫັ້ນໃດ໋ ພັກລັດເດ້ຫັ້ນ ເປັນຜູ້ສ່ອງໃສແທ້ໆເດ້ຫັ້ນ. ນັ້ນ ຖ້າຜູ້ໃດເວົ້າຂຶ້ນມາກໍໂດນໂລດ. ມັນຕັດໄວ້ແຕ່ຕົ້ນທຸກເຈົ້າໂລດ. ມີແຕ່ຕົບມືເປະໆ ເຫັນບໍ່ອັນນ່າ ຖະໜົນບ່ອນພູເກົ້າໜ່ວຍ ມັນຂຶ້ນຫັ້ນ ພາຊາວບ້ານໄປຕົບມືຊົມເຊີຍ ເຫັນຢູ່ ພີ່ນ້ອງກໍຊິເຫັນ ໃຜກໍຊິເຫັນນະ ມັນຈົນອອກຢູ່ໃນຢູທູບຫັ້ນແຫຼະ ຊົມເຊີຍວ່າພັດທະນາ ພັດທະນາ ຕາຍຫ່າຍັງລົດກອງກັນອາຍະຢູ່ເປັນ 100 200 ຄັນ ລົດຈີນແກ່ຂຶ້ນບໍ່ໄດ້ ຈົນໄດ້ເອົາແບັກໂຄໃຫຍ່ພຸ້ນມາດຶງຂຶ້ນ ດຶງຂຶ້ນແນ່ນອນ. ກໍເບິ່ງບ້ານພັດທະນາແຫຼະພີ່ນ້ອງນັ້ນ. ອັນນັ້ນແຫຼະມັນພັດທະນາໃຫຍ່ ມັນພັດທະນາຖົງເສື້ອມັນ ແມ່ນບໍ່ລະທ່ານ? ມັນພັດທະນາທະນາຄານມັນ ມັນພັດທະນາເອົາເງິນໂກດເງິນຕື້ລ້ານເຂົ້າກະເປົາມັນ ອັນນັ້ນມັນພັດທະນາ. ແຕ່ເຮົາຈຶ່ງອອກມາເວົ້າກັບພີ່ນ້ອງປະຊາຊົນ ແລ້ວເຮົາຊິເຮັດຈັ່ງໃດກັນ? ພີ່ນ້ອງພາຍໃນ ຂ້າລາຊະການ ທະຫານ ຕຳຫຼວດ ບໍ່ມີເງິນເດືອນກິນ 2-3 ເດືອນໄດ້ເທື່ອໜຶ່ງ ເຮົາຊິເຮັດຈັ່ງໃດລະພີ່ນ້ອງ? ຟຣີດາວ ກັບເວີເມັນ ເພິ່ນຈະໃຫ້ທຸກເດືອນ ເຜີໆໃຫ້ເດືອນບໍ່ທັນເຖິງ ໃຫ້ເງິນກ່ອນກໍມີ ເບີກກ່ອນກໍມີ ສະໄໝກີ້ແມ່ນບໍ່ລະ? ອັນນີ້ພີ່ນ້ອງ ນາຍໝໍກໍບໍ່ມີເງິນເດືອນກິນ ນາຍຄູ 9 ປີ 10 ປີບໍ່ມີເງິນເດືອນກິນ ແລະໂຮງຮຽນເຕື່ອຍແຕ່ເຊ 50 ປີ ຈົນຮອດປານນີ້ຍັງເຕື່ອຍແຕ່ເຊ ບັກຄະນະພັກແລະລັດ ດມີເງິນຜູ້ໜຶ່ງ 800 900 ລ້ານ 1000 ລ້ານ ມັນເອົາມາແຕ່ໃສລະ? ມັນມີບໍລິສັດຫຍັງ? ແມ່ນບໍ່ທ່ານ? 1000 ລ້ານໂດລາເດ້ ມັນ 1000 ລ້ານກີບເດ້. 1000 ລ້ານໂດລາພຸ້ນແຫຼ້ວ. ມັນບໍ່ນ້ອຍໆເດ້ ຄືບ້ານມັນ ບ້ານບັກໜຶ່ງນີ້ບໍ່ຕ່ຳກວ່າ ອັນນ່າ ຄັນແມ່ນປຽບທຽບຢູ່ໃນອາເມລິການີ້ ບ້ານບັກໜຶ່ງ ບັກໜຶ່ງນີ້ບໍ່ຕ່ຳກວ່າ 5 ເອເກີ ແມ່ນບໍ່ນະ? ບ້ານມັນເດ້ນະ. ແມ່ນບ້ານມັນເບິດລະ 5 ເອເກີນະ. ເບິ່ງຕິ ມັນໃຫຍ່ຂະໜາດໃດ. ຄິດເບິ່ງ ບັກໄຊຊະນະເຮັດຫຍັງມັນໄດ້ ແມ່ນບໍ່ລະ? ຄັນຊິເຮັດມັນກະພັກແລະລັດ ມັນກະຊິຂາຍໜ້າພັກແລະລັດຈົນເບິດ ກະປ່ອຍໃຫ້ມັນມາ ໃຫ້ໄທພີ້ຈັບ ໄຊຊະນະ ແກ້ວພິມພາ. ປະເທດລາວກ້າຈັບມັນບໍ່? ແມ່ນບໍ່ລະ? ແມ່ນແລ້ວ. ເພາະປະເທດລາວພາເຮັດ ປະເທດລາວພາທຳ ເປັນຜູ້ນຳຄ້າຢາເສບຕິດ ເຮັດຈັ່ງໃດຊິກ້າບໍ່? ບັດເຂົາຈັບແລ້ວ ຈະທຳທ່າວ່າຍຶດນັ້ນຍຶດນີ້ມັນ ອັນນີ້ ດຽວນີ້ກໍໄຊຊະນະຄືກັນກັບເຈົ້າແຜ່ນດິນເດ້ ໃນຄຸກນີ້ກໍໄດ້ ມັນຢ້ານ. ເປັນຫຍັງຈັ່ງວ່າເວົ້າຈັ່ງຊັ້ນ? ເພາະວ່າພັກແລະລັດສະເໜີການຢູ່ການກິນໃຫ້ມັນຕະຫຼອດ ເພາະຢ້ານມັນຂາຍໜ້າຂາຍຕາ ຢ້ານມັນອອກມາເວົ້າກັບ UN ບໍ ຕ່າງປະເທດບໍ ແມ່ນບໍ່ລະ? ຢ້ານມັນຂາຍໜ້າຂາຍຕາເພິ່ນ ເພິ່ນກໍຕ້ອງໄດ້ລ້ຽງມັນຢູ່ຫັ້ນແຫຼະ ເຖິງຖືກຄຸກກໍໄດ້ລ້ຽງ 100 ປີກໍໄດ້ລ້ຽງຢູ່ຫັ້ນ ເຜີໆມັນບໍ່ໄດ້ຢູ່ໃນຄຸກຊ້ຳ. ອັນນີ້ລະ ເຮົາຈັ່ງອອກມາເວົ້າມາວ່າ ອະທິບາຍຄວາມເປັນຈິງໃຫ້ພີ່ນ້ອງປະຊາຊົນ ທຸກໆຄອບຄົວ ທຸກໆບ່ອນ ທຸກທີ່ ໃຫ້ເຂົ້າໃຈວ່າ ຟຣີລາວກັບເວີເມັນ ເພິ່ນຮຽກຮ້ອງທວງສັນຍາ ເພື່ອອະນາຄົດບ້ານເມືອງ ລູກຫຼານເຮົາ ແລະ ພີ່ນ້ອງປະຊາຊົນເຮົາຊິຢູ່ເຢັນເປັນສຸກ. ຖ້າເຮົາມີຊະນະ ຖ້າພີ່ນ້ອງປະຊາຊົນພ້ອມພຽງແຮງໜ້າ ເລື່ອງປະທ້ວງ ແລະ ເລື່ອງອັນນ່າ ສັນຍານີ້ ແນ່ນອນວ່າມັນຂຶ້ນໜ້າໂຕະໂລດ ແມ່ນບໍ່ລະທ່ານ? ແນ່ນອນ. ບັດນີ້ຂ້າລາຊະການນັ່ງຢູ່ໃນຫັ້ນ ຕຳຫຼວດນັ່ງຢູ່ ທະຫານນັ່ງຢູ່ຫັ້ນ ນາຍພົນນາຍພັນ ອ້າປາກຢູ່ຊື່ ບໍ່ກ້າເວົ້າຫຍັງໃດ ບໍ່ກ້າເວົ້າຫຍັງ. ເບິ່ງແມ້ ເວລາເຂົາເຈົ້າປະຊຸມກັນ ມີເຂົາກ້າເວົ້າຫຍັງບໍ່? ບໍ່ມີ. ມີແຕ່ນັ່ງໜ້າເສົ້າຢູ່ຊັ້ນ. ມີແຕ່ ມີແຕ່ສະເໜີ ມີແຕ່ສະເໜີເທົ່ານັ້ນ ແຕ່ບໍ່ໄດ້ແກ້ ມີແຕ່ສະເໜີ. ບໍ່ແລ້ວ ສະເໜີຂຶ້ນມາກໍບໍ່ກ້າແກ້ ຄືອັນນ່າ ຄັນຊິເວົ້າງ່າຍໆນັ້ນ ມັນມີແຕ່ສະເໜີ ບໍ່ມີການຄັດຄ້ານ. ມີຜູ້ຍິງຜູ້ໜຶ່ງເດ້ສະເໜີຂຶ້ນມາ ແລ້ວກໍເອົາໄປມາ ເຫັນລາວຢູ່ໃນສະພາບໍ່ລະ? ບໍ່ມີ. ແບບດຽວກັບອັນນັ້ນແຫຼະ ດັອກເຕີອີ່ຫຍັງ ກໍບໍ່ໄດ້ເຂົ້າໃນສະພາ. ຄຳເຜີຍ ຄຳເຜີຍ. ແລ້ວກໍທ່ານອີ່ຫຍັງທີ່ວ່າຕາຍຢູ່ໃນປົດຕຳຫຼວດເຂົາຈັບຢູ່ຫັ້ນ ສົມພອນ ສົມບັດ ສົມພອນ ສົມບັດ ສົມພອນ. ເທົ່າດຽວນີ້ ເທົ່າດຽວນີ້ ມັນກໍບອກວ່າ ອົງການສະຫະປະຊາຊາດ ນານາຊາດໂລກນີ້ຖາມຫາ ມັນກໍວ່າຕິດຕາມຢູ່ຕະຫຼອດ ຕິດຕາມຢູ່ໄດ້ 10 ກວ່າປີແລ້ວ ແມ່ນບໍ່ລະ? 10 ກວ່າປີແລ້ວ ລາວສູນເສຍມານີ້ ກໍບໍ່ມີເຫັນ ມັນເຫັນແຕ່ມັນຝັງດິນຖິ້ມ ຈັກຢູ່ພູໜ່ວຍໃດ ແມ່ນບໍ່ລະ? ມັນຊິເຫັນຈັ່ງໃດ? ອັນນີ້ລະ ພີ່ນ້ອງຄົນລາວເຮົາ ເປັນຫຍັງເຮົາອອກມາເວົ້າຈິງໆ ເຮົາກ້າເວົ້າ ເພາະວ່າຟຣີລາວກັບເວີເມັນນີ້ ຈະພາເຈົ້າມີຄວາມສຸກ ພີ່ນ້ອງ ພາເຈົ້າຢູ່ເຢັນເປັນສຸກ ພາເຈົ້າຮັ່ງເຈົ້າມີ ພາເຈົ້າບໍ່ໄດ້ເປັນຂີ້ຂ້ອຍຂີ້ຂ້າປະເທດນັ້ນປະເທດນີ້ ແມ່ນບໍ່ລະທ່ານ? ແມ່ນ. ຄົນທຸກຄົນກໍຢາກຢູ່ໃນຄວາມສະຫງົບ ຄົນທຸກຄົນຢາກຢູ່ໃນ ດູແລຄອບຄົວເຮືອນຊານຕົວເອງ ມີຄວາມສຸກ ຢາກຮັ່ງຢາກມີ ຢາກໄດ້ຢາກດີກ່ອນຈະຕາຍຈາກໂລກນີ້. ແຕ່ ສປປ ລາວ ມັນບໍ່ໃຫ້ເຈົ້າຮັ່ງເຈົ້າມີ ບໍ່ໃຫ້ເຈົ້າມີຄວາມຮູ້ ບໍ່ໃຫ້ເຈົ້າມີປັນຍາ ບໍ່ມີໂຮງໝໍໂຮງຮຽນ ທີ່ວ່າຊິຮຽນໜັງສື ດຽວນີ້ຈົບ ປ.3 ປ.4 ໜີອອກໄປເຮັດການແລ້ວເດ້ ແມ່ນບໍ່ລະ? ເບິດເທົ່ານັ້ນ. ເພາະອ່ານໄດ້ຂຽນອອກ. ອັນນີ້ລະ ຈັ່ງວ່າ ຈັ່ງວ່າຢາກຝາກໃຫ້ພີ່ນ້ອງຄົນລາວເຮົາໃຫ້ເຂົ້າໃຈ ເມື່ອພວກເຮົາອອກມາເວົ້ານີ້ ເຮົາບໍ່ໄດ້ດູຖູກຄົນລາວເຮົາເອງ ແມ່ນບໍ່ລະ? ແຕ່ຄົນລາວເຮົານີ້ບໍ່ກ້າເທົ່ານັ້ນ ບໍ່ກ້າເຮັດກ້າທຳ ບໍ່ກ້າອອກມາຢືນໂຕເປັນຜູ້ນຳ ແລະ ທ່ານ ດຣ. ຟາລີ ຟຣີລາວກັບເວີເມັນ ເພິ່ນກ້າເຮັດແລ້ວເດ້. ທຸກທ່ານຈະກ້າເວົ້າຄືທ່ານ ດຣ. ຟາລີ ບໍ່? ບໍ່ມີ ແມ່ນບໍ່ທ່ານ? ບໍ່ເຫັນເດ້ ບໍ່ເຫັນ ບໍ່ມີ ທີ່ກ້າອອກມາເວົ້າ ເປີດປະເຈີດປະເຈີງຂະໜາດນີ້ ບໍ່ມີ ບໍ່ມີ. ພັກໃດກະ ໂອ້ຍ ຂ້າພະເຈົ້າຟັງ ຂໍໃຫ້ພັກແລະລັດເບິ່ງແຍງດູແລປະຊາຊົນແດ່ເດີ ປ່ຽນແປງອັນນັ້ນອັນນີ້ແດ່ເດີ ເບິດເທົ່ານັ້ນ. ມັນແມ່ນນັກຕໍ່ສູ້ບໍ່? ນັກຂົນຂວາຍແນວໃດ? ອອກມາເວົ້າຊື່ໆ ອອກມາເວົ້າຂີ້ຕົວະກັນ. ບັດນັ່ງເຂົ້າຢູ່ໃນປະຊຸມພວກເພິ່ນແລ້ວ ປາດທິໂທ້ ແມ່ຂ້ອຍຄວາມເວົ້າເພິ່ນເກັ່ງແທ້. ແມ່ນລະ. ອັນນີ້ແຫຼະ ຈັ່ງວ່າຢາກໃຫ້ຄົນລາວເຮົາໝັ້ນອົກໝັ້ນໃຈກັບຟຣີລາວກັບເວີເມັນເດີພີ່ນ້ອງ. ບໍ່ວ່າລາວຢູ່ປະເທດໃດຕ່າງໆ ກໍຂໍໃຫ້ມີຄວາມຮັກຄວາມແພງເຊິ່ງກັນແລະກັນ ແລະ ເຂົ້າມາເປັນພາຄີອັນໜຶ່ງອັນດຽວກັນ ຮຽກຮ້ອງທວງສັນຍານຳກັນ ເພື່ອບ້ານເພື່ອເມືອງເຮົາ ເພື່ອລູກເພື່ອຫຼານເຮົາ ບໍ່ໃຫ້ມັນມີເປັນແບບນີ້. ດຽວນີ້ມັນເຫຼືອແລ້ວ ມັນບໍ່ມີຫຍັງແລ້ວ ຄົນລາວເຮົາ. ຄັນບໍ່ໄປເຮັດການຢູ່ເມືອງໄທ ກໍບໍ່ມີເຂົ້າກິນ ບໍ່ມີດິນຢູ່ ບໍ່ມີເຮືອນນອນ ແລ້ວກໍມັນກໍເບິດແລ້ວເດ້ ແມ່ນບໍ່ລະທ່ານ? ແມ່ນແລ້ວ ຖືກແລ້ວ. ກໍອາໄສ ສປປ ລາວນະ ເທົ່ານັ້ນ ເງິນເດືອນ 1,500,000 ນະ ມັນມີຈັກດອນລານະ? ບໍ່ຮອດ 5 ດອນລາຊ້ຳ. ເພາະສະນັ້ນ ລາວຢາກຝາກເຖິງພີ່ນ້ອງຄົນລາວທີ່ວ່າຮັກຊາດດ້ວຍກັນ. ຄົນຮັກຊາດຮັກແຜ່ນດິນມັນມີຫຼາຍ ແຕ່ບໍ່ກ້າອອກມາ ບໍ່ກ້າອອກມາ ຄືສາມເຫຼົ່າທັບທະຫານກ້າ ຄືຟຣີລາວກັບເວີເມັນ ອອກມາເວົ້າຫຼົບໜ້າຫຼົບຫຼັງ ແປວ່າ ອອກມາເວົ້າເລື່ອງແບບໄກ່ຫົບລອຍ ແມ່ນບໍ່ລະ? ສປປ ລາວ ມັນເອົາຈິງ ກໍຫຼົບ ພາກັນຫຼົບໜີ ອັນນັ້ນມັນບໍ່ແມ່ນເດ້ພີ່ນ້ອງ ອັນນັ້ນບໍ່ແມ່ນນັກຕໍ່ສູ້. ນັກຕໍ່ສູ້ໄກ່ແຈ້ນີ້ບໍ່ຄັກ ຂ້າພະເຈົ້າວ່າ ຄັນນາໄກ່ຕີກໍຕີໃຫ້ມັນຖືກໝັດ ຖືກມວຍ ຖືກຫັກດຳໃຫ້ມັນໄດ້ ຄືກັບຟຣີລາວກັບເວີເມັນນີ້ ແນ່ນອນວ່າຫັກດຳໄດ້ເດ້ພີ່ນ້ອງ. ແມ່ນລະ. ຫັກດຳໄດ້ແນ່ນອນເລີຍ ຟຣີລາວກັບເວີເມັນ ບໍ່ຕ້ອງສົງໄສ. ຂໍແຕ່ພີ່ນ້ອງຂ້າລາຊະການ ທະຫານ ແລະ ຕຳຫຼວດພາຍໃນປະເທດ ເຂົ້າມາຮ່ວມກັນ ຈັບໄມ້ຈັບມືກັນ ຖືເອົາສັນຍາເຮົານີ້ ໄລ່ພວກທຳລາຍຊາດ ທຳລາຍແຜ່ນດິນນີ້ໜີສາ ແມ່ນບໍ່ລະທ່ານ? ຖືກຕ້ອງ. ອັນນີ້ກໍຂໍຂອບອົກຂອບໃຈທ່ານດັອກເຕີ ແລະກໍຂໍຂອບອົກຂອບໃຈຜູ້ຊົມຜູ້ຟັງທຸກໆທ່ານເນາະ. ພົບກັນໃໝ່ໃນມື້ໜ້າເດີທ່ານດັອກເຕີເດີ. ໂອເຄ ຂອບໃຈທ່ານດຳແຕງ. ບາຍບາຍ. ບາຍບາຍ. ນີ້ກໍແມ່ນສຽງທ່ານນ້ຳແຕງ ລູກເຈົ້າຫຼານເຈົ້າເນາະ ເພິ່ນ ລາຍການຂອງເພິ່ນຍັງບໍ່ທັນໄດ້ເປີດເນາະ ຍັງບໍ່ທັນມີເຄື່ອງຄົບ ສະນັ້ນເພິ່ນຈຶ່ງໂອນສາຍເຂົ້າມາເວົ້າຜ່ານລາຍການຂອງຂ້າພະເຈົ້າເນາະ ຈົນກວ່າວ່າເມື່ອໃດຫາກຊິສເຕັມມັນເວີກແລ້ວ ເພິ່ນກໍຈະມີລາຍການຂອງເພິ່ນເອງຂຶ້ນມາເນາະພີ່ນ້ອງ. ດັ່ງນັ້ນແລ້ວຈຶ່ງຂໍຝາກໄປເຖິງຂະບວນການການຕໍ່ສູ້ຢູ່ຕ່າງປະເທດກ່ອນນະ. ເວົ້າເລື່ອງນັກລົບເກົ່າກໍດີ ຄັນວ່າຕັ້ງນັກລົບເກົ່າຂຶ້ນມາ ກໍຕ້ອງໃຫ້ຮູ້ຈັກຄວາມໝາຍຂອງມັນ ວ່າເຮົາຕັ້ງຂຶ້ນມາເພື່ອຫຍັງ. ຖ້າຈະຕັ້ງຂຶ້ນມາເພື່ອສ້າງຖານະໂຕເອງໃຫ້ມັນໂດ່ງດັງ ສ້າງຖານະໂຕເອງໃຫ້ມັນເລີດເລີະ ຂ້າພະເຈົ້າວ່າບໍ່ຈຳເປັນຈະຮ້ອງນັກລົບເກົ່າເນາະ. ຄຳວ່ານັກລົບເກົ່ານີ້ ຄືອາເມລິການີ້ ນັກລົບເກົ່າເຂົານີ້ ເຂົາຍັງເປັນຣີເຊີບຢູ່. ລາວເຮົາ ນັກລົບເກົ່າລາວເຮົາກໍໄປເປັນຣີເຊີບໃຫ້ອາເມລິກາ ແລະ ຄິດບໍ່ວ່າອາເມລິກາຈະໃຊ້ ເຂົາບໍ່ໃຊ້ແລ້ວ ເພາະຣີເຊີບຄົນລາວມັນບໍ່ໄດ້ແມ່ນຂອງຈິງ. ໂອເຄ ມີແຕ່ສະຖາປະນາກັນຂຶ້ນຊື່ໆ. ໂອເຄ ເຂົາຣີເຊີບເຂົານີ້ ນາຍຈ່າເຂົາເປັນທະຫານ 20 ປີເຂົາບໍ່ໄດ້ນາຍຮ້ອຍ ສູງສຸດກໍຈ່າເອກ ໂອເຄ. ແຕ່ຣີເສີບລາວເຮົານີ້ມີແຕ່ນາຍພັນນາຍພົນ ເຍອະແຍະໄປໝົດ ໂອເຄ. ສະນັ້ນແລ້ວ ຄັນຄິດໄດ້ ຢາກໃຫ້ປ່ຽນຈິດປ່ຽນໃຈ ແລ້ວກໍມາສູ້ເພື່ອຊາດ ສູ້ເອົາຊາດຂອງພວກເຮົາຄືນມາ. ມັນຈະໄດ້ຫຼືບໍ່ໄດ້ ນັ້ນບໍ່ແມ່ນເລື່ອງໃຫຍ່ນະ ບໍ່ແມ່ນເລື່ອງໃຫຍ່. ຂໍພຽງແຕ່ວ່າເຮົາຢືນຢູ່ໃນຈຸດຂອງການຕໍ່ສູ້ ສູ້ໃຫ້ມັນເຖິງທີ່ສຸດ ແລະ ພຽງພໍ. ນັ້ນຄືລູກຜູ້ຊາຍທີ່ເກີດມາຊາດດຽວ ຕ້ອງເສຍສະຫຼະເພື່ອຊາດເປັນຫຼັກ. ຄືໃນໜ່ວຍລົບພິເສດສາມດາວທະຫານກ້າເຮົານີ້ ແນ່ນອນ 100 ສ່ວນ 100 ພວກເຮົາສູ້ເພື່ອຊາດ. ໄດ້ຫຼືບໍ່ໄດ້ ມັນຂຶ້ນກັບປະຊາຊົນ ບໍ່ໄດ້ຂຶ້ນກັບພວກເຮົາ. ຖ້າປະຊາຊົນຢືນຂ້າງເຮົາ ເຮົາກໍໄດ້. ຖ້າປະຊາຊົນຢືນຂ້າງຄອມມູນິດ ເຮົາກໍສູ້ຕໍ່ໄປ ຈົນກວ່າວ່າເມື່ອໃດປະຊາຊົນມາຢືນຢູ່ຂ້າງເຮົາເນາະ. ເອົາ ສ່ຳນີ້ກໍຂໍຈົບໄປສ່ຳນີ້. ແຕ່ວ່າກ່ອນຈະຈາກກັນໄປໃນມື້ນີ້ເນາະ ຂ້າພະເຈົ້າຂໍປະຊາສຳພັນ ປະຊາສຳພັນເຖິງຍາແມ່ຕູ້ ທອງຄຳ ສີປະເສີດ ຍາແມ່ຕູ້ໃຫຍ່ທີ່ເປັນພັນລະຍາຂອງທ່ານອອບເປີເຣເຕີ ປາລາລຸນຊີ ຫຼືວ່າທ່ານ ພູນ ສີປະເສີດ ຍາແມ່ຕູ້ເນາະ ເພິ່ນໄດ້ເສຍຊີວິດໄປແລ້ວ. ອັນນີ້ກໍຂໍສະແດງຄວາມເສຍໃຈໄປທາງຄອບຄົວທີ່ໄດ້ເສຍຜູ້ສຳລັກສຳຄັນໃນຄອບຄົວຜູ້ໜຶ່ງ ຄືຍາແມ່ຕູ້ ທອງຄຳ ສີປະເສີດນັ້ນເນາະ. ສະມາຊິກຂອງສາມເຫຼົ່າທະຫານກ້າທຸກທ່ານທີ່ມີລາຍຊື່ຢູ່ໃນສະມາຄົມສົງເຄາະເນາະ, ຖ້າທ່ານໃດໄດ້ຍິນ ຫຼືວ່າບໍ່ໄດ້ຍິນກໍໃຫ້ເວົ້າຕໍ່ກັນໄປ. ແລະ ຜູ້ໃດມີບັນຊີເທົ່າໃດເນາະ ກໍໃຫ້ສົ່ງປັດໄຈການບໍລິຈາກສົງເຄາະມາທາງລາຍການ, ເຊິ່ງອີກບໍ່ນານຂ້າພະເຈົ້າກໍຈະສົ່ງຈົດໝາຍໄປເຖິງແຕ່ລະທ່ານເນາະ ແລ້ວກະຕີກັບຕາມທີ່ຢູ່ໃນຫຼັງຊອງນັ້ນ. ແຕ່ໃນປັດຈຸບັນນີ້ກໍຂໍໃຫ້ທ່ານຕິດຕໍ່ຫາທ່ານນາຍພົນ ຄຳຜຸຍ ສົມມາລາ ເພິ່ນຈະເປັນຜູ້ຮັບຜິດຊອບໃນສະມາຄົມສົງເຄາະນີ້ເນາະ. ອັນນີ້ຂໍປະກາດໄປເຖິງພໍ່ແມ່ພີ່ນ້ອງ ຂໍປະກາດໄປເຖິງສະມາຊິກຂອງສາມເຫຼົ່າທະຫານກ້າທຸກໆທ່ານເນາະ. ຂໍຂອບໃຈໃນຄ່ຳຄືນມື້ນີ້ ພົບກັນໃໝ່.